ວາມຄຣີເອທີບມັນອາດຈະເປັນສິ່ງທີ່ຢູ່ໃນຄົນເຮົາທຸກຄົນ ເປັນສັນຊາດຕະຍານຂອງມະນຸດເຮົາທີ່ຈະມີຄວາມຄິດສ້າງສັນ ທີ່ຈະເຮັດອີ່ຫຍັງບາງຢ່າງ ທີ່ຈະປະກອບໜຶ່ງກັບສອງອອກມາເປັນສິ່ງໃໝ່ຊີ້ຫັ້ນນະ. ພຽງແຕ່ວ່າເຮົາຊິເອົາທັກສະໂຕນີ້ຫັ້ນຕໍ່ຍອດມັນແນວໃດ ຫຼືວ່າຝຶກຝົນມັນແນວໃດ. ສົມມຸດເຈົ້າຂາຍເຄື່ອງບາງຢ່າງຢູ່ ເຈົ້າກໍຂາຍ ປົກກະຕິເຈົ້າກໍຂາຍເຄື່ອງຢູ່ແລ້ວ ແຕ່ວ່າເຈົ້າລອງເອົາປະສົບການອື່ນໆເອົາມາປະກອບປະສົມເຂົ້າໄປໃນການຂາຍເຄື່ອງຂອງເຈົ້າ. ເຊັ່ນ ເຈົ້າເປັນຄົນທີ່ເລົ່າເລື່ອງຕະຫຼົກໄດ້ມ່ວນ ຈາກທີ່ເຈົ້າຂາຍເຄື່ອງທຳມະດາ ໂອເຄ ມີເຄື່ອງເທົ່ານີ້ເດີ ລາຄາເທົ່ານີ້ ເຈົ້າລອງເອົາອີ່ຫຍັງບາງຢ່າງທີ່ເປັນມຸກຕະຫຼົກມາປະກອບກັບການຂາຍເຄື່ອງຂອງເຈົ້າ ນັ້ນແຫຼະຄວາມຄິດສ້າງສັນເກີດຂຶ້ນແລ້ວ. ມັນຈະມີເສັ້ນບາງໆກັ້ນຢູ່ເນາະ ລະຫວ່າງການທີ່ວ່າເຮົາໄດ້ແຮງບັນດານໃຈມາຈາກສິ່ງນີ້ ກັບການກັອບປີ້ຊີ້ນະ. ເຮົາຈະແບ່ງເສັ້ນກັ້ນນີ້ແນວໃດເນາະ ລະຫວ່າງແບບວ່າ ໂອເຄ ແບບໃດທີ່ເອີ້ນວ່າເຮົາໄດ້ແຮງບັນດານໃຈມາ ແລະ ແບບໃດທີ່ວ່າເຮົາເອີ້ນວ່າເຮົາກັອບປີ້ເລີຍນີ້ນະ? ການກັອບປີ້ກໍແປວ່າໂຕນັ້ນມັນມີລິຂະສິດ ຫຼືວ່າມັນມີການຄຸ້ມຄອງອີ່ຫຍັງບາງຢ່າງ ໄອເດຍໂຕນັ້ນ ຄວາມຄິດເຫັນໂຕນັ້ນ ຫຼືໂລໂກ້ໂຕນັ້ນເນາະ ຫຼືວ່າແນວທາງໂຕນັ້ນ ຊຶ່ງມັນມີເວົ້າເລື່ອງລິຂະສິດ ເວົ້າເລື່ອງຊັບສິນທາງປັນຍາຂອງມະນຸດ. Intention ຂອງຄົນ ຫຼືວ່າຄວາມຕັ້ງຕົ້ນທີ່ເຮົາຢາກຈະເຮັດໂຕນັ້ນຫັ້ນນະ ມັນແມ່ນຫຍັງກັນແທ້? ຍົກຕົວຢ່າງເຊັ່ນ ສົມມຸດວ່າເຮົາຢາກຈະສ້າງສິ່ງໃໝ່ແທ້ ແລ້ວເຮົາຮຽນຮູ້ເອົາຈາກຂອງຄົນອື່ນທີ່ຜ່ານມາ ເພື່ອຈະເອົາມາເປັນວັດຖຸດິບໃນການສັນສ້າງສິ່ງໃໝ່. ຄັນປຽບທຽບການຄົວກິນຄືລົດຊາດໃໝ່, ການນຳສະເໜີແບບໃໝ່. ສົມມຸດຂ້ອຍເອົາເອາະຫຼາມມາ, ຂ້ອຍຈັດຈານແບບໃໝ່. ສິ່ງທີ່ເຮົາປະກອບສ່ວນເຂົ້າໄປທີ່ເປັນຕົວໃໝ່ຫັ້ນນະ, ນັ້ນຄືຊັບສິນທາງປັນຍາຂອງເຮົາທີ່ເຮົາປະກອບສ່ວນເຂົ້າໄປໃນການນຳສະເໜີ. ແນ່ນອນເຮົາບໍ່ສາມາດເຮັດອີ່ຫຍັງທີ່ແບບໃໝ່ 100%, ມັນບໍ່ມີມະນຸດຜູ້ໃດເຮັດໄດ້ໃໝ່ 100% ຢ່າງແທ້ຈິງ. ເຮົາຮຽນຮູ້ຈາກຄູບາອາຈານ, ຈາກພໍ່ຈາກແມ່, ຈາກຄົນອ້ອມຂ້າງ, ແມ້ກະທັ່ງຈາກທຳມະຊາດ. ເພາະວ່າໃນເລື່ອງຂອງຄວາມຄິດສ້າງສັນເນາະ ມັນຄ່ອນຂ້າງເປັນຫົວຂໍ້ທີ່ເຮົາຮູ້ສຶກວ່າມັນກວ້າງແຮງຫັ້ນນະ. ແລ້ວອ້າຍຈອນນີ້ເອງກໍເປັນຄົນທີ່ວ່າຢູ່ໃນເບື້ອງຂອງທອບປິກຕົວນີ້ເນາະ ເຮັດວຽກກ່ຽວກັບທອບປິກຕົວນີ້ຄ່ອນຂ້າງຫຼາຍ. ແລ້ວຄັນຊັ້ນດຽວກ່ອນທີ່ວ່າເຮົາຈະເຂົ້າໄປສູ່ເນື້ອຫາຂອງ ອີ່ຫຍັງເກາະ ຄຣີເອທີບ ຫຼືວ່າຄວາມຄິດສ້າງສັນນີ້ນະ ເຮົາຂໍຖາມແບບ origin story ຂອງແບບສິ່ງທີ່ອ້າຍເຮັດມາໄດ້ບໍ່? ຄືພວກເພຈມ່ວນຫຍັງຕ່າງໆຊີ້ນະ. ຄືທຸກມື້ນີ້ເນາະ ເພຈມ່ວນນີ້ ຄົນເຂົາເຈົ້າຮູ້ຈັກເພຈມ່ວນຫຼາຍລະ. ແຕ່ວ່າຍ້ອນກັບໄປກ່ອນໜ້ານີ້ ກ່ອນທີ່ວ່າອ້າຍເຮັດເພຈມ່ວນຂຶ້ນມານີ້ນະ ແມ່ນຫຍັງເປັນແຮງບັນດານໃຈໃຫ້ອ້າຍເຮັດຫັ້ນ? ໃຫ້ເລົ່າເນາະ ເລົ່າ ໂດຍ ໂດຍ ມ່ວນເຮົາຫັ້ນເປັນແພລດຟອມ ເພາະທີ່ວ່າມັນກໍບໍ່ໄດ້ເປັນພຽງແຕ່ເພຈ ຫຼືວ່າ Facebook Page ເປັນພຽງໜຶ່ງໃນຊ່ອງທາງທີ່ເຮົາເອົາໄວ້ສື່ສານ ຫຼືວ່າລົງຄອນເທັນເນື້ອຫາທີ່ເຮົາຄິດສ້າງສັນຂຶ້ນມາຊີ້ນະ. ແຕ່ວ່າແພລດຟອມຂອງມ່ວນເອງ ມັນກໍຊິມີເວັບໄຊ, ມີແອັບພລິເຄຊັນໃນເມື່ອກ່ອນເນາະ, ແຕ່ວ່າແອັບພລິເຄຊັນຕອນນີ້ຫັ້ນປິດແລ້ວ. ກໍມີເວັບໄຊ, ມີເພຈ ແລ້ວກໍມີ YouTube ມີຫຍັງຕ່າງໆ ຫຼາຍໆຊ່ອງທາງທີ່ເຮົາຄິດຄອນເທັນ ຄິດຄຣີເອທີບອອກມາ ແລ້ວເຮົາກໍໃສ່ໄວ້ສະແດງຜົນງານຂອງພວກເຮົາວ່າຊັ້ນຊະເນາະ. ໂດຍ ແຕ່ທີ່ໄປທີ່ມາຂອງມັນໃນເລີ່ມຕົ້ນແມ່ນວຽກອ້າຍຫັ້ນເຮັດກ່ຽວກັບຄຣີເອທີບ ກ່ຽວກັບມາເກັດຕິງ ເຮັດວຽກກ່ຽວກັບເທັກແດ່ ຄັນຊິວ່າມີຄວາມເປັນເທັກ ມີຄວາມເປັນຄຣີເອທີບ ມີເລື່ອງຂອງດີໄຊ ເລື່ອງພວກນີ້ ມີແບັກກຣາວປະມານນີ້ ແລ້ວມາເຮັດທຸລະກິດກ່ຽວກັບການຕະຫຼາດຊີ້ນະ. ພໍເຮັດການຕະຫຼາດແລ້ວກະ ຕອນນັ້ນເຮົາກໍເລີ່ມເອັກສະພລໍຫາສິ່ງທີ່ເອົາໄວ້ສະແດງຜົນງານໃນເລື່ອງຂອງຄວາມຄິດຄຣີເອທີບຂອງເຮົາເນາະ. ເຮົາເຮັດວຽກໃຫ້ລູກຄ້າ, ລູກຄ້າກໍຊິມີຂໍ້ກຳນົດຫຍັງບາງຢ່າງ, ແຕ່ໃນມຸມຂອງເຮົາເອງ ເຮົາກໍຢາກມີແບບວ່າມີບ້ານ ມີແບບບ່ອນທີ່ເຮົາເອົາໄວ້ ເອີ ແບຣນເຮົາເປັນຈັ່ງຊີ້ ຄີເມສເຊັດ ຫຼືວ່າການເຮັດຄອນເທັນຂອງເຮົາມັນເປັນປະມານນີ້ ຄຣີເອທີບເຮົາກໍຊິອິດສະຫຼະຫຼາຍກວ່າໃນຕອນນັ້ນເນາະ. ກໍເລີ່ມມີຄວາມຄິດທີ່ຢາກຈະເຮັດອອກມາ, ແຕ່ດ້ວຍແບັກກຣາວທີ່ເຄີຍເຮັດຫຼາຍໆຢ່າງ ແຕ່ຕອນສະໄໝຮຽນເນາະ ທີ່ມັນເປັນທັງເລື່ອງຂອງອອກແບບ, ເລື່ອງຂອງການຣັນຄອມມູນິຕີຢູ່ໃນອອນລາຍ ຈັ່ງຊີ້ນະ, ເຮັດເລື່ອງກ່ຽວກັບແຕ້ມຮູບ, ກ່ຽວກັບຄອສເພລໃນຕອນສະໄໝຮຽນຈັ່ງຊີ້ນະ. ກໍມີພື້ນຖານ ແລ້ວກໍເຮັດພວກບລັອກ ຂຽນບລັອກ ອັບເດດກ່ຽວກັບເທັກນະ, ມັນຊິມີພວກ Windows Developer ຫຍັງພວກນີ້ ກໍເຮັດມາຕັ້ງແຕ່ຕອນສະໄໝຮຽນແລ້ວ. ກໍເລີຍວ່າ ເອີຍ ຢາກຕໍ່ຍອດຕອນນັ້ນໃຫ້ມັນເປັນ ມີຄວາມເປັນບິສເນັສຫຼາຍຂຶ້ນ, ມີທຸລະກິດເຂົ້າມາກ່ຽວຂ້ອງ, ກໍເລີ່ມຫາພາດເນີເນາະ. ຕອນນັ້ນເຮົາກໍໄດ້ລົມກັບສະໜຸກ.com ເນາະ, ກໍເປັນ Tencent Thailand ກໍໄດ້ໄປລົມ ແລ້ວເຂົາເຈົ້າກໍພໍດີຢາກຈະລອງຕະຫຼາດຢູ່ໃນປະເທດລາວ, ກໍໃນເຮົາກໍໄດ້ຍິນຄຳວ່າສະໜຸກມາແຕ່ຍັງນ້ອຍໆເນາະ, ໄດ້ຍິນສະໜຸກ ເຮົາຄິດວ່າຫາຄຳວ່າມ່ວນຊີ້ນະ. ໂດຍ ກໍສະເໜີເຂົາເຈົ້າເລີຍວ່າ ຂ້ອຍຢາກໃຫ້ມັນເປັນຊື່ພາສາລາວ ກໍຄືວ່າມ່ວນຊີ້. ລາວກໍຕັ້ງເປັນມ່ວນ.la ມ່ວນ.la ຂຶ້ນມາເປັນເວັບໄຊຄັ້ງທຳອິດໃນຕອນ 2016 ປະມານເດືອນ 9 ທີ່ເຮົາຊອບລອນຊ໌. ຈາກທີ່ຕັ້ງແລ້ວກໍເຮັດແບຣນດິງ ເຮັດຄີວິຊວນຕ່າງໆຂອງມ່ວນເນາະ, ກໍເປັນລົງຄອນເທັນ ລົງຫຍັງອອກໄປ. ຈົນມັນກໍມີຫຼາຍຊ່ວງຍຸກທີ່ວ່າເຮົາປ່ຽນຜ່ານ, ເຮົາມີໄດ້ທົດລອງແບບ ເອີຍ ຫາຄອນເທັນຄຣີເອເຕີແບບຟຣີແລນສ໌ມາຂຽນຄອນເທັນໃຫ້ເຮົາ, ທົດລອງຫົວຂໍ້ໃໝ່ໆ. ແລ້ວກໍມາຊ່ວງໂຄວິດ ມີການປັບແປງ ປັບປ່ຽນ ມາເນັ້ນເລື່ອງຄຣີເອເຕີຫຼາຍຂຶ້ນ ຄຣີເອທີບຫຼາຍຂຶ້ນ ຈົນຮອດເວີຊັນປັດຈຸບັນທີ່ທຸກຄົນເຫັນກໍຊິເປັນມີຄວາມແບບວ່າເປັນຄອນເທັນຄຣີເອເຕີຮູບແບບໜຶ່ງ ກໍຄືອາດຈະບໍ່ໄດ້ເບິ່ງວ່າພາບຈຳຂອງການເປັນເພຈໃນເມື່ອກ່ອນ ແຕ່ຕະກີ້ກໍຊິວ່າ ການເຮັດເພຈກໍຄືແບບແຄ່ແບບເປັນເພຈຂ່າວ ເປັນຈັ່ງຊີ້ນະ. ໂດຍ. ແຕ່ຈິງເຮົາບໍ່ໄດ້ເຮັດຂ່າວ ເຮົາເຮັດຄອນເທັນ ກໍຄືແບບມີຄວາມເປັນຄຣີເອເຕີສູງ ມີຄວາມເປັນແບຣນດິງ ມີຄວາມເປັນໂຕຂອງຕົວເອງ ໃນແບບຂອງເພີໂຊນາລິຕີຂອງມ່ວນຊີ້ນະ. ໂດຍ. ຊຶ່ງມ່ວນຫັ້ນບໍ່ໄດ້ເຈາະຈົງແຕ່ວ່າມັນແມ່ນແອດມິນຜູ້ໃດວະ ທຸກແອດມິນ ທຸກຄົນທີ່ເບິ່ງແຍງກໍຄືມີຄາແຣັກເຕີຂອງມ່ວນນັ້ນໆຊີ້ນະ ແລ້ວກໍຕໍ່ຍອດຕ່າງໆອອກມາ ທີ່ປັດຈຸບັນທີ່ເຫັນຢູ່. ໂອ້ ໂອເຄ ກໍສະແດງວ່າກ່ອນໜ້າທີ່ວ່າອ້າຍເຮັດແບບເພຈມ່ວນ ເພຈຫຍັງມາ ຫຼືວ່າແມ້ກະທັ່ງພວກເວັບໄຊຫຍັງເນາະ ກໍຄືວ່າເນາະ ໜຶ່ງໃນເລື່ອງຂອງຄຣີເອທີບມາຕັ້ງແຕ່ຕອນຕົ້ນຢູ່ແລ້ວ ແມ່ນບໍ່? ແມ່ນ ມັນວຽກຄຣີເອທີບເລີຍ. ໂດຍ. ແລ້ວເປັນຫຍັງທີ່ວ່າເຮັດໃຫ້ອ້າຍແບບສົນໃຈໃນເລື່ອງຂອງຄວາມແບບຄຣີເອທີບຈັ່ງຊີ້ນະ? ໂດຍ. ແລ້ວກະແບບສຳລັບອ້າຍແລ້ວ ຄຣີເອທີບມັນແມ່ນຫຍັງ? ຄຣີເອທີບເປັນຫົວຂໍ້ທີ່ກວ້າງ ໂດຍ ຕາມທີ່ລົມຫຼາຍໆຄົນ ແລ້ວກະຖ້າຖາມຫຼາຍໆຄົນໃນວົງການແດ່ ນອກວົງການແດ່ຊີ້ນະ ສ່ວນຕົວກໍໄດ້ຖາມຄຳຖາມນີ້ແຫຼະ ຄ້າຍໆກັນນີ້ແຫຼະ ກັບທຸກຄົນທີ່ສະໝັກວຽກເຂົ້າມາເນາະ. ອ້າຍເປັນຄົນອັນໜຶ່ງທີ່ເບິ່ງເລື່ອງຂອງສະໝັກງານ ກໍຄືຮັບຄົນມາກໍຊິສຳພາດໃນຫົວຂໍ້ປະມານນີ້ ເພາະວ່າວຽກເຮັດມັນມີຄວາມຄຣີເອທີບສູງ ໂດຍ ກໍຊິສຳພາດວ່າ ໃນມຸມມອງເຈົ້າຄຣີເອທີບເປັນຈັ່ງໃດ? ກໍພົບວ່າທຸກຄົນທີ່ຕອບຈະມີໄອເດຍ ຫຼືວ່າມີຄວາມເຂົ້າໃຈເປັນຂອງຕົວເອງເນາະ. ແປວ່າຫຍັງ? ແປວ່າຄວາມຄຣີເອທີບມັນອາດຈະເປັນສິ່ງທີ່ຢູ່ໃນຄົນເຮົາທຸກຄົນເນາະ. ເຮົາເປັນສັນຊາດຕະຍານຂອງມະນຸດເຮົາທີ່ຈະມີຄວາມຄິດສ້າງສັນ ທີ່ຈະເຮັດອີ່ຫຍັງບາງຢ່າງ ທີ່ຈະປະກອບໜຶ່ງກັບສອງອອກມາເປັນສິ່ງໃໝ່ຊີ້ຫັ້ນນະ. ມີພື້ນຖານມັນ ແລ້ວກໍມາສ້າງສັນສິ່ງໃໝ່ໆ ພວກນີ້ເປັນໄອເດຍໃໝ່ໆ. ກໍເລີຍຄິດວ່າ ຄຳວ່າຄຣີເອທີບແທ້ໆແລ້ວ ມັນບໍ່ໄດ້ຢູ່ໃນແຕ່ວົງການແບບວ່າອອກແບບເນາະ ຫຼືວ່າວົງການແບບສິລະປະ ຫຼືວ່າມັນຕ້ອງຢູ່ໃນທີ່ວ່າ ຄຣີເອທີບມັນຕ້ອງແມ່ນປະມານນີ້ແຫຼະ ແຕ້ມຮູບ ອອກແບບ ເຮັດເພງ ອັນນັ້ນ ມັນຢູ່ໃນທຸກວຽກເລີຍຫັ້ນນະ. ພຽງແຕ່ວ່າເຮົາຊິເອົາທັກສະໂຕນີ້ຫັ້ນ ຕໍ່ຍອດມັນແນວໃດ ຫຼືວ່າຝຶກຝົນມັນແນວໃດເນາະ. ກໍຄືວ່າສຳລັບຄຳຕອບກໍຄື ສຳລັບອ້າຍເອງກໍຄືວ່າ ຄຣີເອທີບກໍຄືມັນເປັນໜຶ່ງໃນທັກສະຂອງມະນຸດເຮົາທີ່ເຮັດໃຫ້ເຮົາມີເຮົາຢູ່ໃນປັດຈຸບັນນີ້ເລີຍ. ຄັນຊິວ່າ ນັ້ນຄືຄວາມຄິດສ້າງສັນຂອງທຸກຄົນທີ່ມີ ທຸກຄົນມີ ທຸກຄົນມີ ພຽງແຕ່ວ່າບາງຄົນອາດຈະບໍ່ຄ່ອຍໄດ້ໃຊ້ ແລະ ບໍ່ໄດ້ຝຶກໃຫ້ມັນເປັນທັກສະທີ່ແບບຊຳນານ. ບາງຄົນອາດຈະມີດ້ວຍທຳມະຊາດ ບາງຄົນຝຶກເອົາເອງ ຫຍັງພວກນີ້ ແຕ່ທຸກຄົນມີແນ່ນອນ ໄດ້ເຊື່ອແນວນັ້ນ. ໂອເຄ ສ່ຳກັບວ່າຄັນນັ້ນ ຫຍັງເກາະ ຜູ້ໃດທີ່ວ່າມີແຜນຢາກສະໝັກວຽກກັບອ້າຍຈອນນີ້ນີ້ ແມ່ນອ້າຍຈອນນີ້ສະເຫຼີຍຄຳຕອບໃຫ້ລາວແມ່ນບໍ່ ກ່ຽວກັບຄຳຖາມທີ່ວ່າ ຕ້ອງມີເປັນຂອງຕົວເອງໜ້ອຍໜຶ່ງຕອນນີ້. ແຕ່ຖາມທີ່ຖາມມາກໍເປັນປະມານນັ້ນແຫຼະ ທຸກຄົນກໍຊິມີແບບຄຳຕອບທີ່ແບບເອກະລັກຂອງຕົວເອງເລີຍຊີ້ນະ. ແມ່ນ ຂຶ້ນນຳປະສົບການເນາະ ຄວາມຄິດສ້າງສັນມັນກໍຂຶ້ນກັບປະສົບການຂອງແຕ່ລະຄົນນຳວ່າ ເຮົາມີປະສົບການແນວນີ້ ແລ້ວເຮົາຂະໝວດປະສົບການໂຕນີ້ອອກມາເປັນໄອເດຍໄດ້ແນວໃດຫັ້ນນະ. ໂຕນີ້ແຫຼະທີ່ແບບເຮົາຮູ້ສຶກ ເວລາເຮົາເຮັດວຽກກັບຄົນໃນຫ້ອງການ ຫຼືວ່າຄົນລຸ້ນໃໝ່ໆກໍຕາມນະ ເຮົາປະທັບໃຈໄດ້ຈິງໆ ມັກທີ່ແບບເຂົາເຈົ້າສາມາດເອົາອັນໜຶ່ງບວກອັນໜຶ່ງ ແລ້ວອອກເປັນອີກອັນໃໝ່ຫັ້ນນະ. ອັນນີ້ແຫຼະທີ່ແບບເປັນ proof ຫຼືວ່າເປັນຂໍ້ພິສູດໃນສິ່ງທີ່ເຮົາຕັ້ງໄວ້ໃນໃຈ ຄືແບບທຸກຄົນມີຄວາມຄິດສ້າງສັນອີ່ຫຼີຫວານະ. ໂດຍ ກະໂອເຄເນາະ ຖືວ່າແບບມັນເປັນ ເຮົາເອີ້ນວ່າມັນເປັນຄວາມແບບຢູນິກ ແລ້ວກະຄວາມສວຍງາມຂອງຄຳວ່າຄຣີເອທີບເນາະ ທີ່ວ່າທຸກຄົນສາມາດກຳນົດໃນເລື່ອງຂອງນິຍາມຄວາມຄິດສ້າງສັນຕາມແບບຂອງຕົວເອງໄດ້ເນາະ. ແລ້ວບາດນີ້ເນາະ ຄັນສຳລັບຄົນທີ່ວ່າເຂົາເຈົ້າແບບ ເຂົາເຈົ້າຮູ້ສຶກວ່າຕົວເອງບໍ່ມີຄວາມຄິດສ້າງສັນຫຍັງຕ່າງໆຊີ້ນະ ອ້າຍຈອນນີ້ຄິດວ່າເຂົາເຈົ້າຈະສາມາດແບບຝຶກແນວໃດໄດ້ແດ່ຫັ້ນ ໃນເບື້ອງຂອງຄວາມຄິດສ້າງສັນ? ທຳອິດເລີຍນີ້ຄິດວ່າໜ້າຈະຕ້ອງໄດ້ປ່ຽນວິທີຄິດ ອັນທຳອິດນີ້ແຫຼະວ່າເຮົາບໍ່ມີຫັ້ນແຫຼະກ່ອນ. ກໍຄືບາງເທື່ອເຮົາບໍ່ຮູ້ຊ້ຳວ່າແມ່ນໃຜບອກເຮົາວ່າ ເອີຍ ເຈົ້າບໍ່ມີຄວາມຄິດສ້າງສັນເວີຍ ຫຼືວ່າຕັ້ງແຕ່ຕອນໃດທີ່ເຮົາເລີ່ມຄິດວ່າເຮົາເປັນຄົນບໍ່ໄດ້ມີຄວາມຄິດສ້າງສັນຊີ້ນະ. ມັນອາດຈະຜ່ານປະສົບການຫຍັງບາງຢ່າງຕອນຍັງນ້ອຍຫຍັງຊີ້ເນາະ ແຕ່ວ່າຢາກໃຫ້ແບບ shift ຕົວເອງຈາກຂໍ້ຄວາມຕົວນັ້ນ ຈາກສິ່ງທີ່ເຮົາຕັ້ງຕິດຊື່ ປ້າຍຊື່ເຮົາວ່າເຮົາເປັນຄົນແບບຄິດສ້າງສັນບໍ່ໄດ້ຫັ້ນນະ ອອກໄປກ່ອນ ແລ້ວໃຫ້ອິດສະຫຼະກັບຕົວເອງໃນການທີ່ຈະລອງສິ່ງທີ່ເຮັດຢູ່ປັດຈຸບັນກໍໄດ້ ອາດຈະມັນເປັນເບິ່ງຄືເປັນສິ່ງທີ່ໜ້າເບື່ອ. ສົມມຸດເຈົ້າຂາຍເຄື່ອງບາງຢ່າງຢູ່ ເຈົ້າກໍຂາຍ ປົກກະຕິເຈົ້າກໍຂາຍເຄື່ອງຢູ່ແລ້ວ ແຕ່ວ່າເຈົ້າລອງເອົາປະສົບການອື່ນໆເອົາມາປະກອບປະສົມເຂົ້າໄປໃນການຂາຍເຄື່ອງຂອງເຈົ້າ. ເຊັ່ນ ເຈົ້າເປັນຄົນທີ່ເລົ່າເລື່ອງຕະຫຼົກໄດ້ມ່ວນ ຈາກທີ່ເຈົ້າຂາຍເຄື່ອງທຳມະດາ ໂອເຄ ມີເຄື່ອງເທົ່ານີ້ເດີ ລາຄາເທົ່ານີ້ ເ ຈົ້າລອງເອົາອີ່ຫຍັງບາງຢ່າງທີ່ເປັນມຸກຕະຫຼົກ ຫຼືເຈົ້າແບບ ສິ່ງທີ່ເຈົ້າເຄີຍເຮັດແລ້ວໝູ່ແບບມ່ວນນຳເຈົ້າຫັ້ນນະ ມາປະກອບກັບການຂາຍເຄື່ອງຂອງເຈົ້າ. ນັ້ນແຫຼະຄວາມຄິດສ້າງສັນເກີດຂຶ້ນແລ້ວ. ແບບງ່າຍໆເລີຍ ຫຼືແບບອັນອື່ນໆກໍໄດ້. ທຸກຄົນມັນຊິມີອີ່ຫຍັງບາງຢ່າງທີ່ເປັນເອກະລັກຂອງຕົວເອງນະ. ບາງຄົນແບບເຮັດໜ້າຊື່ໆ ແລ້ວຄົນກໍແບບວ່າຈື່ໄດ້. ມັນກໍເປັນເອກະລັກແລ້ວ ແລ້ວເອົາສິ່ງນັ້ນມາບວກກັບສິ່ງທີ່ເຮົາເຮັດຢູ່ ມັນກໍກາຍເປັນສິ່ງໃໝ່ໄດ້ທັນທີ. ອັນນີ້ເປັນແບບວ່າຈະເປັນແບບຂໍ້ພິສູດໄດ້ເລີຍວ່າທຸກຄົນມັນມີ ພຽງແຕ່ວ່າເຮົາອາດຈະລືມຄິດເຖິງມຸມນີ້ ຫຼືວ່າອາດຈະຈື່ມາຈາກຄົນອື່ນບອກເຮົາວ່າ ເຈົ້າບໍ່ອັນນັ້ນ ເຈົ້າບໍ່ໄດ້ສ້າງສັນ. ທີ່ຈິງມັນມີຢູ່ໃນຕົວເອງ. ຄັນເລີ່ມຈາກຕົວນັ້ນໄດ້ກ່ອນ ແລ້ວສັງເກດຕົວເອງວ່າເຮົາມີຈຸດອີ່ຫຍັງແດ່ວ່າທີ່ແບບວ່າຄົນຈື່ເຮົາໄດ້ ຫຼືມັກເຮົາ ຫຼືຕໍ່ໃຫ້ບໍ່ມີຜູ້ໃດຈື່ເລີຍ ເຮົາກໍສ້າງມັນຂຶ້ນມາໃໝ່ກໍໄດ້ຊີ້ນະ. ເລີ່ມຈາກຈຸດນ້ອຍໆທີ່ເຮົາຮູ້ສຶກດີກັບມັນ ກໍເລີ່ມຈາກຈຸດນັ້ນເລີຍ. ເຮົາມັກຕົວໃດເຮົາກໍເອົາຕົວນັ້ນ. ໂອເຄ ກໍຖືວ່າຊອກຫາ ເອີ້ນວ່າຕົວຕົນຂອງຕົວເອງອະເນາະ. ເພາະວ່າເຫັນເຂົາເຈົ້າເວົ້າວ່າ personal brand ບໍ ແມ່ນບໍ ທີ່ວ່າແບບຕ້ອງຂາຍຄວາມເປັນຕົວເອງອອກໄປ. ອັນນັ້ນກໍຊິຊັດໆໄປເລີຍ. ໂອເຄ ແຕ່ວ່າອັນນັ້ນກໍຖືວ່າເປັນໜຶ່ງໃນຄວາມຄິດສ້າງສັນຄືກັນບໍ ແບບນັ້ນ? ແມ່ນ. ການເຮັດໃຫ້ຕົວເອງມີ personal branding ເນາະ ອັນນັ້ນກໍຊິເປັນໃນເລີ່ມແບບມີຄວາມເປັນ business ຫຼາຍຂຶ້ນ ມີຄວາມເປັນທຸລະກິດຫຼາຍຂຶ້ນ. ເຂົາເຈົ້າກໍຊິເບິ່ງແບບມີການວາງແຜນວ່າຊັ້ນຊະ ໃນການເບິ່ງວ່າ ເອີຍ ເຮົານີ້ໂດດເດັ່ນແບບຊີ້ ເຮົາເອົາຕົວນີ້ມາເປັນຈຸດຂາຍແນວໃດ. ໂດຍ ເລີ່ມມີຮູບມີຮ່າງທີ່ຊັດເຈນຫຼາຍຂຶ້ນ. ແຕ່ສຳລັບບາງຄົນ ສົມມຸດວ່ານ້ອງໆນັກສຶກສາຫຍັງຊີ້ ຫຼືວ່າຄົນທີ່ກຳລັງເລີ່ມຢາກຈະ ເອີຍ ຢາກຝຶກເລື່ອງຄວາມຄິດສ້າງສັນຫຍັງຊີ້ນະ ບໍ່ຕ້ອງໄປຊີຣຽສກັບເລື່ອງຂອງ framework ຫຼືວ່າເລື່ອງຂອງແບບວ່າຂອບເຂດ business model ນັ້ນນີ້ກໍໄດ້. ອາດຈະເບິ່ງເລື່ອງງ່າຍໆສຳລັບຕົວເຮົາເອງວ່າເຮົາຖະໜັດເລື່ອງໃດ ເຮົາເຮັດເລື່ອງໃດແລ້ວເຮົາຮູ້ສຶກມ່ວນ ແລ້ວບວກກັບສິ່ງໃດ ສອງສາມສິ່ງບວກເຂົ້າກັນ. ມັນເປັນຄືກັບຫ້ອງທົດລອງນະ ທຸກຄົນ ມະນຸດທຸກຄົນແບບວ່າ ເຈົ້າເອົາ 1 ບວກ 2 ບວກ 3 ບວກ 4 ແລ້ວເຈົ້າຈະໄດ້ສິ່ງໃໝ່ສະເໝີ. ອັນນັ້ນແຫຼະຄື creativity ຄືເຂົາເຈົ້າກໍຊິບອກວ່າ ມັນເປັນການເຊື່ອມຕໍ່ ເຊື່ອມຈອດຫົວເລື່ອງຕ່າງໆ topic ຕ່າງໆ ບວກເຂົ້າກັນ ແລ້ວປຸງມັນອອກມາເປັນເມນູໃໝ່. ໂອ້ ຄື Steve Jobs ເຄີຍບອກແລ້ວວ່າ creativity ຄື connecting the dot. ແມ່ນບໍ່? Connect the dot. ກໍຄືແບບ dot ທີ່ເຈົ້າມີ ຄັນເຈົ້າແຮ່ງມີ dot ຫຼາຍ ເຈົ້າກໍ connect ໄດ້ຫຼາຍ. ຄັນເຈົ້າມີຫົວຂໍ້ໃນຫົວເຈົ້າຫຼາຍ ເຈົ້າເຊື່ອມມັນໄດ້ ເຈົ້າກໍໄດ້ອັນໃໝ່. ແຕ່ຄັນເຈົ້າບໍ່ມີຫົວຂໍ້ໃນຫົວຫຼາຍພໍ ເຈົ້າກໍອາດຈະຮູ້ສຶກວ່າ ເອີຍ ຄິດຫຍັງບໍ່ອອກຄືກັນ. ແປວ່າເຮົາກໍອາດຈະຕ້ອງໄດ້ເພີ່ມ dot ໃນຫົວ. ເຮັດຈັ່ງໃດ? ຊອກອ່ານ ຊອກຮຽນຮູ້ ຊອກເບິ່ງ ຊອກສັງເກດກໍໄດ້. ເບິ່ງສິ່ງຮອບຂ້າງ ເບິ່ງທຳມະຊາດ. ຫຼາຍໆຄັ້ງເຮົາເຫັນແບບນັກວິທະຍາສາດ ຫຼືວ່າຄົນທີ່ແບບເປັນນັກປະດິດ innovator ຕ່າງໆ ເຂົາເຈົ້າກໍສັງເກດຈາກຕົວນົກ ຕົວປາ ຕົວຫຍັງໄປ ແລ້ວແບບໄດ້ໄອເດຍໃໝ່ຊີ້ນະ. ຄືຫົວລົດໄຟເນາະ ເປັນຫຍັງມັນຈຶ່ງແບບຫົວແຫຼມໆ ຕ້ານລົມໄດ້ດີ ຂີ່ໄປແລ້ວແບບບໍ່ມີສຽງນັນເຂົ້າອຸໂມງໄດ້. ກໍວ່າຜູ້ອອກແບບແລ້ວໄປສັງເກດຕົວນົກເວລາມັນບິນໄວໆຫັ້ນນະ ຫົວມັນແຫຼມຊີ້ນະ. ມັນມີນົກພັນໜຶ່ງຈັກຢ່າງແຫຼະ ແລ້ວກໍໂອເຄ ລອງເບິ່ງ ລອງທົດລອງເບິ່ງ ກໍໄດ້ເປັນໄອເດຍໃໝ່ ຄືລົດໄຟຫົວແຫຼມນີ້ ໂອ້ ຂີ່ໄດ້ໄວ ປະຢັດພະລັງງານ ແລະ ບໍ່ມີສຽງລົບກວນ. ນີ້ກໍເປັນໄອເດຍໃໝ່ ເນື່ອງຈາກເຮົາສັງເກດຊີ້ນະ. ອັນນີ້ຕົວຢ່າງ ໂອເຄ ສິ່ງຮອບຕົວເລີຍ. ໂອ້ ໂອເຄ ສະແດງວ່າຍິ່ງເຮົາມີ ເອີ້ນວ່າຄັງຂອງສິ່ງທີ່ວ່າເຮົາຮູ້ຫຼາຍແມ່ນບໍ່? ອາດຈະເປັນພວກ topic ທີ່ວ່າແຕກຕ່າງກັນ ຫຼືວ່າ ແມ່ນ ຄວາມຮູ້ທັກສະທີ່ວ່າມັນແຕກຕ່າງກັນ ເວລາທີ່ວ່າເຮົາມີພວກຄ້າຍໆກັບ dot ພວກນັ້ນແລ້ວ ເຮົາກໍຊິສາມາດແບບປຸງໄດ້ຫຼາຍເມນູຫຼາຍຂຶ້ນແຫຼະເນາະ ໃຫ້ມີ dot ຫຼາຍ. ຄືເປັນພໍ່ຄົວຄົນໜຶ່ງ ແມ່ຄົວທີ່ແບບເຮົາມີວັດຖຸດິບເຕັມເລີຍຊີ້ ກໍປຸງມັນອອກມາ. ໂດຍ ເຮົາມັກໃນການທີ່ອາຈານນີ້ແບບໂຍງມາຫາເລື່ອງການແຕ່ງອາຫານເນາະ. ຄົນທີ່ວ່າແຕ່ງອາຫານເກັ່ງ ແບບຄົນທີ່ວ່າອິນໃນເລື່ອງຂອງການແຕ່ງອາຫານ ອາດຈະເຂົ້າໃຈໄດ້ດີ. ໂອເຄ ແມ່ນໆ ແລ້ວກະໃນເລື່ອງຂອງຕົວຢ່າງລົດໄຟນີ້ກະ ໂອເຄ ເຮົາຫາກໍຮູ້ຄືກັນ story ຕົວນີ້ວ່າແບບ ອໍ ມັນໄດ້ແຮງບັນດານໃຈມາຈາກຕົວນົກ. ແມ່ນໆ ຊື່ເຈົ້າເລີຍ. ອໍ ແມ່ນໆ ໂອເຄ ແລ້ວບັດນີ້ໃນການເຮັດວຽກເນາະ ອ້າຍຈອນນີ້ ອ້າຍເຄີຍມີຊ່ວງທີ່ວ່າອ້າຍໄອເດຍຕັນບໍ່? ແບບອ້າຍຄິດງານບໍ່ອອກຫຍັງປະມານນີ້ຫັ້ນນະ ແບບເພາະວ່າວຽກຂອງອ້າຍມັນຕ້ອງໄດ້ໃຊ້ແບບ ມັນຕ້ອງມີອີ່ຫຍັງໃໝ່ໆມາຕະຫຼອດຫັ້ນນະ ແລ້ວມັນມີຊ່ວງທີ່ວ່າອ້າຍແບບສະດຸດ ອ້າຍຄິດບໍ່ອອກບໍ່ ແລ້ວອ້າຍແບບກ້າວຂ້າມມັນແນວໃດຫັ້ນ? ຄັນວຽກເລີຍນີ້ ໂດຍ ບໍ່ຕັນ ເພາະວ່າຄ້າຍໆແບບຄືເວົ້າແຫຼະ ເຮົາມີວັດຖຸດິບແຮ່ໄວ້ຫຼາຍ ແຕ່ວັດຖຸດິບຂອງເຮົາຫັ້ນມັນບໍ່ບູດບໍ່ເນົ່າ ກໍຄືເປັນຄວາມຮູ້ພື້ນຖານຫຍັງບາງຢ່າງ ຫຼືວ່າສິ່ງທີ່ເຮົາສັງເກດ ຫຼືວ່າຮຽນຮູ້ຕະຫຼອດຊີວິດທີ່ຜ່ານມາ ແບບປະສົບການສ່ວນຕົວນັ້ນນີ້ຕ່າງໆ ທີ່ເຮົາໄປລອງເຮັດນັ້ນລອງເຮັດນີ້ ຫຼາຍໆອາຊີບທີ່ເຮົາເຄີຍເຮັດຕອນສະໄໝຮຽນ ມັນກໍເຮັດໃຫ້ເຮົາມີວັດຖຸດິບຫຼາຍ ໃນການເຮັດວຽກກໍເລີຍບໍ່ຄ່ອຍຕັນ. ແຕ່ວ່າຄັນເປັນແບບໃນບົດບາດທີ່ເປັນແບບເປັນອາຕິສຊີ້ນະ ເຮັດງານສິລະປະຊີ້ ອັນນີ້ກໍເປັນອີກບົດບາດໜຶ່ງໃນຂອງຕົວເອງເນາະ. ມັນກໍຊິມີຊ່ວງແບບ art block ຊີ້ art block ອັນນີ້ມັນຈະເວົ້າເລື່ອງຂອງຄວາມຮູ້ສຶກ ເພາະການເຮັດງານສິລະປະມັນຊິເປັນການດຶງເອົາຄວາມຮູ້ສຶກອອກມາຖ່າຍທອດ. ໂດຍ ແຕ່ຖ້າຕອນນັ້ນເຮົາບໍ່ສາມາດຄອນເນັກກັບຄວາມຮູ້ສຶກຕົວເອງໄດ້ ມັນກະສ້າງເປັນງານສິລະປະອອກມາບໍ່ໄດ້ຄືກັນ. ອັນນີ້ເປັນ art block ຫຼາຍກວ່າ. ນະ ແຕ່ຄັນເປັນ creative block ນີ້ບໍ່ຄ່ອຍເປັນ ບໍ່ຄ່ອຍເຈີ ເພາະວ່າວຽກກະ ຄັນເປັນໂຈດໃໝ່ມາ ເຮົາກໍຮູ້ສຶກວ່າ ມັນກໍເປັນການທ້າທາຍຢ່າງໜຶ່ງ ເປັນຄວາມມ່ວນອັນໜຶ່ງ ພຽງແຕ່ເຮົາຊິເຮັດຈັ່ງໃດໃຫ້ຄອນເນັກ ເຮົາຊິເຮັດຈັ່ງໃດໃຫ້ມັນເອົາມີແຮງໄປຄອນເນັກຕົວນັ້ນ ຫຼາຍກວ່າແບບເມື່ອຍໝົດແຮງ ຫຼາຍກວ່າທີ່ຈະແບບວ່າຄິດບໍ່ອອກ. ຄັນເມື່ອຍໝົດແຮງອາດຈະໄປພັກຜ່ອນບໍ ໄປສຶກສາເພີ່ມຊີ້ນະ ບາງຂໍ້ມູນ ບາງຫົວຂໍ້ topic ທີ່ເຮົາຍັງບໍ່ເຄີຍລົງໄປເບິ່ງມາກ່ອນ ລົງໄປຮຽນມາກ່ອນ ອາດຈະເປັນເລື່ອງໃໝ່ສຳລັບເຮົາ ອາດຈະແບບຍັງຫາຄຳຕອບບໍ່ໄດ້ ຄືວ່າຊິຕັນຊີ້ນະ. ແຕ່ຄັນເຮົາເລີ່ມແບບລອງໄປສຶກສາມັນເບິ່ງ ເຮົາກໍໄດ້ບລັອກໃໝ່ ດອດໃໝ່ຂຶ້ນມາ ແລ້ວເອົາທີ່ເຮົາມີຢູ່ແລ້ວນີ້ເຊື່ອມ ຄອນເນັກດອດຕົວນັ້ນ ກໍໄດ້ອັນໃໝ່ລະຊີ້ນະ. ກໍເລີຍບໍ່ຄ່ອຍມີບັນຫາເລື່ອງນັ້ນໃນການເຮັດວຽກ. ໂອເຄ ກໍຄືມັນແຍກອອກເປັນສອງສ່ວນເລີຍເນາະ. ໂດຍ ກໍຄື creative ຕ່າງຫາກອີກ art ຕ່າງຫາກອີກ. ແມ່ນ ໂອເຄ ໂອເຄ ຊັ້ນ ຄັນເຮົາມີດອດຫຼາຍໆແລ້ວເນາະ ແນ່ນອນແຫຼະ ເຮົາສາມາດສ້າງພວກ creative ຫຍັງຕ່າງໆອອກມາໄດ້ແບບ ເອີ້ນວ່າຄືອ້າຍຈອນນີ້ເນາະ ກໍໜ້າຈະພິກແພງຈາກສິ່ງທີ່ວ່າອ້າຍ ແມ່ນ ເຮັດມາຫຼາຍໆຢ່າງມາຢູ່ແລ້ວ. ແລ້ວມັນ ຄັນຊັ້ນ ຄັນວ່າໄອເດຍບໍ່ຄ່ອຍຕັນ ແລ້ວເຮົາມີອີ່ຫຍັງເກາະ ໄອເດຍຕົວໃດ ຫຼືວ່າມີໂປຣເຈັກຕົວໃດທີ່ວ່າເຮົາລອນຊ໌ອອກມາແລ້ວມັນ ຣີຊອລມັນບໍ່ໄດ້ຕາມທີ່ວ່າອ້າຍຄາດໄວ້ບໍ່? ມີ ໂດຍ ໂດຍສະເພາະໃນເລື່ອງຂອງການເຮັດ ຄິດຄອນເທັນພວກນີ້ແຫຼະ. ເນື່ອງຈາກເຮົາເປັນນຳທີມນຳແດ່ນະ ບໍ່ແມ່ນແຕ່ເຮົາສ່ວນຕົວ ກະທີມກໍເປັນຄືກັນ ກໍຄືວ່າ ໂດຍ ສິ່ງທີ່ເຮົາເຮັດໄດ້ດີຢູ່ແລ້ວເນາະ ເຮົາກໍເຮັດ ໂດຍ ເຮົາເຮັດຕໍ່ ແຕ່ພວກເຮົາເອງມັກເຮັດຫຍັງທີ່ມັນໃໝ່ ແປກໃໝ່ຊີ້ນະ ຫຼືວ່າຫຍັງ ຍັງບໍ່ທັນໄດ້ລອງຕົວນີ້ ລອງເບິ່ງບໍ່ ຫົວຂໍ້ໃໝ່ ລອງຂຽນສະໄຕນີ້ເບິ່ງ ຫຼືວ່າລອງ ໂດຍ ດີໄຊແນວໆນີ້ເບິ່ງ ແລ້ວເຮົາກໍເບິ່ງວ່າມັນຊິເປັນແນວໃດຊີ້ນະ. ມັນເປັນການເຮັດແບບ ເນື່ອງຈາກເປັນການທົດລອງເນາະ ແນ່ນອນມັນບໍ່ໄດ້ແບບທີ່ແບບ success ໂດຍ ອັນທີ່ມັນບໍ່ເປັນດັ່ງທີ່ຄິດກໍມີ ເຮົາຄາດຫວັງ ມັນອາດຈະ ຄົນອາດຈະມັກຕົວນີ້ນີ້ ຫຼາຍຄົນກໍບໍ່ໄດ້ມັກ ອາດຈະແບບບໍ່ເຂົ້າໃຈ ຫຼືວ່າເຮົາຍັງສື່ສານບໍ່ດີພໍຈັ່ງຊີ້ ກໍມີຄືກັນ. ຊັ້ນເຮົາຊິເຮັດຈັ່ງໃດ ກໍຄືເຮົາກໍຕ້ອງມີການແບບວ່າກຽມໂຕກັນຢູ່ແລ້ວແຫຼະ ກຽມໂຕກຽມໃຈແບບ 50-50 ວ່າມັນເປັນການທົດລອງ ເຮົາກໍຢາກຮູ້ຜົນລັບຄືກັນ ເຮົາມ່ວນກັບການລຸ້ນຜົນລັບຫັ້ນຫຼາຍກວ່າທີ່ເຮົາຈະໄປກັງວົນວ່າມັນຊິເຟວ ຫຼືມັນຊິບໍ່ success ຫຼືມັນຊິບໍ່ຄັກບໍ່ຫຍັງຫັ້ນນະ ຫຼາຍກວ່າ. ເຮົາມາລຸ້ນ ເຮົາມີຄວາມສຸກກັບການລຸ້ນວ່າຜົນລັບມັນຊິເປັນຫຍັງ ເພາະມັນເປັນສິ່ງໃໝ່ ແນ່ນອນສິ່ງໃໝ່ມັນບໍ່ເຄີຍມີໃຜເຮັດມາກ່ອນ ຫຼືວ່າ ໂດຍ ສິ່ງນັ້ນມັນບໍ່ໄດ້ມີການພິສູດມາກ່ອນ ນັ້ນກໍຄືແບບສີສັນຂອງການເຮັດສິ່ງໃໝ່. ກໍຕ້ອງໄປລຸ້ນເອົາວ່າມັນຊິໄດ້ຫຼືບໍ່ໄດ້ ແຕ່ຄັນວ່າບໍ່ໄດ້ແລ້ວ ເຮົາຮຽນຮູ້ຫຍັງກັບມັນ ກັບໂປຣເຈັກນັ້ນ ຫຼືວ່າກັບສະໄຕນັ້ນ ເຮົາຮຽນຮູ້ ເຮົາໄດ້ຂໍ້ມູນຫຍັງກັບມາ ເຮົາໄດ້ຟີດແບັກຫຍັງກັບມາບໍ່ ແລ້ວເຮົາກໍໄປປັບເວີຊັນ 2 ເວີຊັນ 3 ສິ່ງທີ່ມັນດີຂຶ້ນໄປເລື້ອຍໆ ກໍເບິ່ງເປັນມຸມມອງແບບຊັ້ນ ກໍເຮັດໃຫ້ເຮົາຮູ້ສຶກວ່າບໍ່ໄດ້ແບບວ່າເຮັດໄປແລ້ວກັງວົນວ່າມັນຊິລົ້ມເຫຼວຫຼືຫຍັງ ມັນຄ້າຍໆແບບພ້ອມທີ່ຈະລົ້ມເຫຼວ ເຮົາພ້ອມໄປກ່ອນແລ້ວ ແມ່ນ ພ້ອມຢູ່ແລ້ວ ແບບມາໂລດຊີ້ນະ ເພາະຂ້ອຍຢາກຮູ້ຄືກັນວ່າ ຄັນມັນບໍ່ສຳເລັດຫັ້ນນະ ມັນຍ້ອນຫຍັງເນາະຫັ້ນນະ ມັນຍ້ອນເຫດຜົນອັນໃດ ອັນໃດທີ່ເຮົາຍັງບໍ່ທັນໄດ້ເຂົ້າໃຈ ຫຼື ຮຽນຮູ້ເນາະ. ເລື່ອງບາງໂປຣເຈັກທີ່ເຮົາເຮັດ ເຊັ່ນແບບໂປຣເຈັກເຮົາເຮັດງານທີ່ວ່າມີການສື່ສານ ເກັບເງິນຂາຍປີ້ເຂົ້າມາຮ່ວມງານຊີ້ ອັນນີ້ບາງອັນເຮົາກໍສື່ສານຍັງບໍ່ດີພໍ ຄົນຍັງບໍ່ເຂົ້າໃຈຈັ່ງຊີ້ ແປວ່າເປັນວຽກບ້ານເຮົາລະ ເຮົາຕ້ອງໄດ້ອະທິບາຍຫຼາຍຂຶ້ນ ຫຼືວ່າມີເທັກນິກແນວໃດທີ່ຈະສື່ສານຕົວນັ້ນໃຫ້ມັນດີຂຶ້ນ ເຮັດຄອນເທັນໃຫ້ມັນໜ້າສົນໃຈຫຼາຍຂຶ້ນບໍ່. ກໍເປັນຄວາມມ່ວນອີກແບບໜຶ່ງສຳລັບພວກເຮົາທີ່ເຮັດວຽກນຳກັນ. ໂອເຄ ເພາະເຮົາຮູ້ສຶກວ່າເປັນມາຍເຊັດແບບໃໝ່ທີ່ແບບວ່າຄົນໄວໜຸ່ມເອງໜ້າຈະຄວນຈະມີໄດ້ເນາະ ກໍຄືເຮົານຶກເຖິງຄຳເວົ້າອັນໜຶ່ງ ກໍຄືຫຍັງເກາະ ທີ່ວ່າ fall in love with journey ຫັ້ນນະ not the destination ແມ່ນ ກໍຄືແບບວ່າເຮົາພະຍາຍາມຕົກຫຼຸມຮັກກັບແບບການເດີນທາງຂອງເຮົາຫຼາຍກວ່າຈຸດໝາຍປາຍທາງເນາະ ແລ້ວກະໃນລະຫວ່າງທາງເອງມັນກະມີຫຍັງທີ່ວ່າໃຫ້ພວກເຮົາໄດ້ລຸ້ນຕະຫຼອດ ແລ້ວກະພ້ອມທີ່ຈະປັບປຸງຕົວເອງເພື່ອທີ່ແບບວ່າຈະ step up ໄປໄດ້ຕະຫຼອດ. ແມ່ນໆ ແລ້ວກະມັນກະບໍ່ແມ່ນແຕ່ເຮົາຜູ້ດຽວໃນຖານະທີ່ເປັນຜູ້ນຳອົງກອນເນາະ ໂດຍ ແຕ່ແບບທີມເຮົາກະເປັນຄືກັນ ເຮົາກະພະຍາຍາມແບບລົມກັນເລື້ອຍໆ ຄອມມູນິເຄດກັນເລື້ອຍໆ ແລ້ວເຮັດໃຫ້ເຂົາເຈົ້າກະມີພາບດຽວກັນ ເວລາເຮັດວຽກກະຈະມ່ວນຊີ້ນະ ເຮົາຮູ້ສຶກວ່າເຮົາເປັນທີມດຽວກັນໃນການເດີນທາງໂຕນີ້. ໂອເຄ ແລ້ວບັດນີ້ໃນວຽກຂອງຄຣີເອທີບເນາະ ໃນເລື່ອງຂອງການສ້າງສັນ ແນ່ນອນຢູ່ແລ້ວແຫຼະ ມັນບາງເທື່ອເຮົາກໍອາດຈະຕ້ອງໄດ້ຫາແຮງບັນດານໃຈແມ່ນບໍ່ ຫາສິ່ງທີ່ວ່າແບບຄົນອາດຈະມັກຊີ້ນະ ແລ້ວເຮົາກໍສົນໃຈອັນໜຶ່ງ ສ່ວນໂຕເຮົາ ເຮົາຮູ້ສຶກວ່າແບບມັນຈະມີເສັ້ນບາງໆກັ້ນຢູ່ເນາະ ລະຫວ່າງ ການທີ່ວ່າເຮົາໄດ້ແຮງບັນດານໃຈມາຈາກສິ່ງນີ້ ກັບການກັອບປີ້ຊີ້ນະ ແບບໃດແບບ ເຮົາຈະແບ່ງເສັ້ນກັ້ນນີ້ແນວໃດເນາະ ລະຫວ່າງແບບວ່າ ໂອເຄ ແບບໃດເຖິງເອີ້ນວ່າເຮົາໄດ້ແຮງບັນດານໃຈມາ ແລະ ແບບໃດທີ່ວ່າເຮົາເອີ້ນວ່າເຮົາກັອບປີ້ເລີຍນີ້ນະ? ຕົວນີ້ນີ້ກໍເປັນຫົວຂໍ້ທີ່ໜ້າຈະຖົກຖຽງກັນຫຼາຍໃນແວດວົງຄຣີເອທີບມາຕັ້ງແຕ່ອະດີດລະ ບໍ່ແມ່ນແຕ່ຢູ່ໃນລາວແລ້ວ ຢູ່ຕ່າງປະເທດຢູ່ໃສກໍເປັນ ມັນເປັນຫົວຂໍ້ທີ່ຕອນນີ້ເອງກໍຍັງບໍ່ໄດ້ມີອີ່ຫຍັງທີ່ແບບວ່າສາມາດເວົ້າໄດ້ 100% ພຽງແຕ່ວ່າມັນມີກົດເກນ ຫຼືວ່າມີການນິຍາມວ່າແບບໃດ ເອີ້ນແນວໃດ ເອີ້ນແນວໃດເນາະ ໃນການ ສົມມຸດວ່າມີການຟ້ອງຮ້ອງ ຫຼືວ່າມີການຕ້ອງໄດ້ໄກ່ເກ່ຍກັນໃນແງ່ຂອງກົດໝາຍຊີ້ນະ ເພາະວ່າການກັອບປີ້ກໍແປວ່າຕົວນັ້ນມັນມີລິຂະສິດ ຫຼືວ່າມັນມີການຄຸ້ມຄອງອີ່ຫຍັງບາງຢ່າງ ໄອເດຍຕົວນັ້ນ ຄວາມຄິດເຫັນຕົວນັ້ນ ຫຼືໂລໂກ້ຕົວນັ້ນເນາະ ຫຼືວ່າແນວທາງຕົວນັ້ນ ຊຶ່ງມັນມີເວົ້າເລື່ອງລິຂະສິດ ເວົ້າເລື່ອງຊັບສິນທາງປັນຍາຂອງມະນຸດ ຊຶ່ງເລື່ອງຂອງປະເດັນຊັບສິນທາງປັນຍາຂອງມະນຸດ ກໍເປັນຫົວຂໍ້ໜຶ່ງທີ່ເປັນຜົນຜະລິດຂອງການແບບວ່າຄິດສ້າງສັນຈາກຍຸກສູ່ຍຸກນະ. ບັດນີ້ເຮັດຈັ່ງໃດຈຶ່ງຊິແບ່ງແຍກແນວນັ້ນເນາະ? ໃນການເຮັດວຽກຕົວຈິງນີ້ ເຮົາຮູ້ສຶກວ່າ intention ຂອງຄົນ ຫຼືວ່າຄວາມຕັ້ງຕົ້ນທີ່ເຮົາຢາກຈະເຮັດຕົວນັ້ນຫັ້ນນະ ມັນແມ່ນຫຍັງກັນແທ້? ຍົກຕົວຢ່າງເຊັ່ນ ສົມມຸດວ່າເຮົາຢາກຈະສ້າງສິ່ງໃໝ່ແທ້ ແລ້ວເຮົາຮຽນຮູ້ເອົາຈາກຂອງຄົນອື່ນທີ່ຜ່ານມາ ເພື່ອຈະເອົາມາເປັນວັດຖຸດິບໃນການສັນສ້າງສິ່ງໃໝ່. ຄັນປຽບທຽບການຄົວກິນຄືລົດຊາດໃໝ່, ກິ່ນໃໝ່, ການນຳສະເໜີແບບໃໝ່. ສົມມຸດຂ້ອຍເອົາເອາະຫຼາມມາ, ຂ້ອຍຈັດຈານແບບໃໝ່. ສິ່ງທີ່ເຮົາປະກອບສ່ວນເຂົ້າໄປທີ່ເປັນຕົວໃໝ່ຫັ້ນນະ, ນັ້ນຄືຊັບສິນທາງປັນຍາຂອງເຮົາທີ່ເຮົາປະກອບສ່ວນເຂົ້າໄປໃນການນຳສະເໜີ. ແນ່ນອນ ເຮົາບໍ່ສາມາດເຮັດອີ່ຫຍັງທີ່ແບບໃໝ່ 100%, ມັນບໍ່ມີມະນຸດຜູ້ໃດເຮັດໄດ້ໃໝ່ 100% ຢ່າງແທ້ຈິງ. ເຮົາຮຽນຮູ້ຈາກຄູບາອາຈານ, ຈາກພໍ່ຈາກແມ່, ຈາກຄົນອ້ອມຂ້າງ, ແມ້ກະທັ່ງຈາກທຳມະຊາດ ຄືຕົວນົກຫົວລົດໄຟເມື່ອກີ້. ໂດຍ ເນາະ. ເຮົາຕ້ອງຂອບໃຈທຳມະຊາດທີ່ມີນົກແບບນັ້ນ, ນົກແບບທີ່ມັນສາມາດ survive ຫຼືວ່າສືບທອດສາຍພັນແບບຊັ້ນ ທີ່ເຮົາເຫັນວ່າ ໂອເຄ ຫົວນົກແບບນັ້ນແຫຼະ ເຮັດໃຫ້ມັນຕ້ານລົມໄດ້ໜ້ອຍສຸດ. ເຮົາເປັນການກັອບປີ້ທຳມະຊາດບໍ່ ຊີ້ນະ? ໃຜຄືເຈົ້າຂອງຫົວແຫຼມໆຕົວນົກຕົວນັ້ນ? ຊຶ່ງນັ້ນຄືທຳມະຊາດ. ຄັນເຮົາ intention ຂອງເຮົາຄືເຮົາຢາກສ້າງສິ່ງໃໝ່ ແປວ່າເຮົາກໍເຄົາລົບໃນທຳມະຊາດ, ເຮົາກໍ refer ຫາໄດ້. ເຮົາບໍ່ໄດ້ແບບນອນຕື່ນມາແລ້ວເຮັດຫົວແຫຼມເລີຍ ຊີ້ນະ. ຊຶ່ງອາດຈະເບິ່ງຄືແບບມະຫັດສະຈັນເກີນໄປບໍ່? ມັນກໍຊິເປັນການຖົກຖຽງແບບຊັ້ນ ເວລາເຂົາເຈົ້າໄກ່ເກ່ຍວ່າ ທີ່ໄປທີ່ມາແມ່ນຫຍັງ, intention ເຈົ້າແມ່ນຫຍັງ, ເຈົ້າເຮັດຂຶ້ນມາເພື່ອຫຍັງ ຊີ້ນະ. ກໍຊິເປັນໃນແງ່ກົດໝາຍແບບນັ້ນ. ສະນັ້ນຄົນເຮັດຈະຮູ້ດີ, ຮູ້ຕົວເອງດີວ່າເຮັດສິ່ງນັ້ນຢູ່ຫັ້ນ ຕົວເອງກຳລັງຢາກຈະກັອບປີ້ ຫຼືວ່າຢາກຈະສ້າງສັນສິ່ງໃໝ່, ຊຶ່ງມັນຕ້ອງເຈລະຈາ ຄັນສົມມຸດໃນແງ່ກົດໝາຍ. ແຕ່ວ່າຄັນເປັນແບບປົກກະຕິແລ້ວ ມະນຸດຈະຖືກ inspire ຫຼືວ່າຖືກມີຄວາມຄິດຂອງຄົນອື່ນເປັນພື້ນຖານໃນການຕໍ່ຍອດຢູ່ແລ້ວ. ຄັນເຮົາໄປຄິດຫຼາຍກັບມັນວ່າ ຂ້ອຍແບບຢາກມີ original idea 100% ອັນນັ້ນມັນເປັນອີ່ຫຍັງທີ່ເວົ້າວ່າເປັນໄປບໍ່ໄດ້ກໍໄດ້. ມະນຸດເຮົາສົ່ງຕໍ່ຄວາມຮູ້ຢູ່ສະເໝີ. ຄືກັບປຶ້ມຫົວໜຶ່ງຂອງ Stephen Hawking ລາວຂຽນເນາະ ເທິງບ່າຂອງຍັກໃຫຍ່ On the Shoulder of Giant ນະ. ໂດຍ ເປັນປຶ້ມຫົວໜຶ່ງໃນຊີຣີຂອງເພິ່ນແຫຼະ. ລາວອະທິບາຍວ່າ ຄວາມຮູ້ທີ່ລາວມີ Stephen Hawking ບໍ່ວ່າຈະເປັນເລື່ອງຂອງ Black Hole ເລື່ອງຂອງຫຼຸມດຳ ຟີຊິກສະໄໝໃໝ່ຕ່າງໆ ລາວບໍ່ໄດ້ຄິດຂຶ້ນມາໃໝ່. ລາວຢືນຢູ່ເທິງບ່າຂອງຜູ້ທີ່ລ່ວງລັບໄປແລ້ວ, ຜູ້ທີ່ຄົ້ນຄວ້າກ່ອນໜ້າລາວ, ບໍ່ວ່າຈະເປັນ Einstein ຫຼື Isaac Newton ຫຼືຄົນອື່ນໆ Galileo ຄົນອື່ນໆ. ລາວໃຊ້ຄວາມຮູ້ເຫຼົ່ານັ້ນເພື່ອເປັນບ່າທີ່ລາວໄປຢືນຢູ່ໃນຍັກຕ່າງໆ. ລາວເປັນພຽງແບບຕົວນ້ອຍໆທີ່ໄປຢືນຢູ່ຫຼັງຂອງຍັກນັ້ນ ແລ້ວເຫັນສິ່ງທີ່ຍັກບໍ່ໄດ້ເຫັນ. ນັ້ນຄືແບບຄອນເຊັບຂອງທີ່ວ່າ ແທ້ໆແລ້ວມະນຸດເຮົາສົ່ງຕໍ່ຄວາມຮູ້, ສົ່ງຕໍ່ປະສົບການໃຫ້ກັນແລະກັນ ແລະເຮົາ inspire ເພື່ອຈະສ້າງສິ່ງໃໝ່. ຄັນ intention ຂອງເຮົາ, ເຮົາຢາກຈະສ້າງສິ່ງໃໝ່, ອ້າຍຄິດວ່າໃນແວດວົງຂອງຄົນທີ່ສ້າງສັນຈະເຂົ້າໃຈກັນດີ. ໜ້າຈະອະທິບາຍປະມານນັ້ນ. ໂດຍ ກະຂຶ້ນກັບຄວາມຕັ້ງໃຈເຮົາຫັ້ນແຫຼະເນາະ. ແມ່ນ ຄັນເວົ້າງ່າຍໆ ກໍຄືແບບເຮົາຮູ້ດີຢູ່ແກ່ໃຈຢູ່ແລ້ວແຫຼະເນາະ ວ່າເຮົາໄປເອົາມາແບບໃດເນາະ. ແລ້ວກໍມັກໃນເລື່ອງຂອງການທີ່ແບບວ່າ ຫຼາຍໆຄົນເນາະ ເຮົາໄດ້ຍິນມາຄືກັນ ອ້າຍຈອນນີ ວ່າອັນຫຍັງເກາະ ແບບພະຍາຍາມຢາກຈະເຮັດອີ່ຫຍັງທີ່ມັນເປັນ original ຫັ້ນນະ. ແຕ່ວ່າເຮົາມັກຄຳໜຶ່ງທີ່ອ້າຍຈອນນີ mention ເຖິງວ່າແບບ original ອາດຈະບໍ່ມີຢູ່ຈິງ. ເພາະວ່າທຸກຢ່າງທີ່ວ່າເຮົາສັນສ້າງຂຶ້ນມາ ລ້ວນແຕ່ໄດ້ຮັບແຮງບັນດານໃຈຈາກຄົນອື່ນ, ຄັນບໍ່ຄົນອື່ນກໍແມ່ນຈາກສິ່ງອື່ນທີ່ຢູ່ໃນທຳມະຊາດ, ສິ່ງທີ່ຢູ່ອ້ອມຕົວເຮົາ. ແມ່ນ ໂດຍ ແລ້ວບັດນີ້ເນາະ ໂອເຄ ເຮົາເວົ້າເຖິງແບບຄວາມຄິດສ້າງສັນໃນມຸມຂອງຄົນລະ, ອ້າຍກໍ mention ເຖິງເລື່ອງກົດໝາຍຫຍັງຕ່າງໆເຂົ້າມາລະ. ບັດນີ້ ອີກປະເດັນໜຶ່ງທີ່ວ່າຄ່ອນຂ້າງໜ້າຈະເປັນທີ່ຖົກຖຽງໃນຊ່ວງນີ້ ກໍຄື AI ຊີ້ນະ ພວກ Midjourney ບໍ ພວກ Gemini Banana ອັນຫຍັງເກາະ Banana No ຫວາ ອີ່ຫຍັງ ໂຕທີ່ວ່າມັນເຈັນຮູບເຈັນຫຍັງຫັ້ນນະ ພວກແບບນີ້ນະ ມັນຈະເປັນໂຕ disrupt ຄວາມຄິດສ້າງສັນຂອງມະນຸດເຮົາບໍ່ຫັ້ນ ສຳລັບອ້າຍ ທີ່ວ່າອ້າຍຢູ່ໃນວົງການ creative? AI ກໍຍັງຖົກຖຽງ ຂະໜາດວ່າໂຕ ຫວ່າງກີ້ນີ້ນະ ຍັງຖຽງກັນຍັງບໍ່ຈົບໃນເວທີສາກົນຫັ້ນນະ ປະເດັນໃໝ່ມາລະ AI ຊຶ່ງຄັນວ່າໃນເວທີສາກົນກໍຄືຍັງຖຽງກັນຢູ່ ກໍຍັງຖຽງກັນຢູ່ ແຕ່ບາງປະເທດກໍເຄາະໄປກ່ອນ ເພື່ອແບບມັນຕ້ອງມີກົດໝາຍເພື່ອດຳເນີນໃນການເຮັດຕ່າງໆເນາະ ຄືບາງປະເທດກໍບອກວ່າ ໂອເຄ ຜົນງານຈາກ AI ບໍ່ສາມາດຈົດລິຂະສິດໄດ້ ເພາະ AI ເອງກໍຮຽນຮູ້ຈາກຄົນອື່ນມາກ່ອນຊີ້ນະ ແຕ່ບາງປະເທດກໍມີການຄຸ້ມຄອງ ຖ້າຫາກວ່າມີເງື່ອນໄຂທີ່ຄົບຖ້ວນ ເຊັ່ນປະເທດຈີນ ປະເທດຈີນບອກວ່າຄຸ້ມຄອງ ຖ້າຫາກມະນຸດໃສ່ຄວາມຄິດຂອງຕົວເອງເຂົ້າໄປປະກອບສ່ວນ ຢ່າງເຊັ່ນ ເຈັນອອກມາແລ້ວເອົາໄປພັດທະນາຕໍ່ ເອົາໄປແກ້ໄຂ ໂດຍໃຊ້ຄວາມຄິດຂອງຕົວເອງ ຫຼືແມ້ກະທັ່ງເຈັນຈາກໄອເດຍຂອງຕົວເອງ prompt ທີ່ເຈົ້າມີ ເຈົ້າເປັນຄົນຄິດ prompt ນັ້ນບໍ່ ເຈົ້າເປັນຄົນສັ່ງແທ້ບໍ່ ເຈົ້າສັ່ງດ້ວຍຄວາມຄິດແບບໃດ ເຈົ້າໄປກັອບ prompt ມາໃຊ້ ຫຼືເຈົ້າຄິດ prompt ດ້ວຍໄອເດຍຂອງເຈົ້າເອງ ອັນນັ້ນມັນກໍຊິເປັນລົງໄປໃນລາຍລະອຽດໃນແງ່ຂອງລິຂະສິດຂອງແຕ່ລະປະເທດທີ່ໄປກຳນົດຂອບເຂດຂອງການໃຊ້ງານ. ບັດນີ້ຄັນມາເວົ້າໃນເປັນແບບລະດັບແບບມະນຸດຍະສາດຊີ້ນະ ແບບມະນຸດກັບ AI ທີ່ເວົ້າເລື່ອງຄວາມຄິດສ້າງສັນ ມັນຊິມາເຮັດອີ່ຫຍັງກັບເຮົາຊີ້ນະ. ໂດຍ ສຳລັບອ້າຍເອງເນາະ ອ້າຍຄິດວ່າມັນເປັນເຄື່ອງມືອັນໜຶ່ງທີ່ເປັນປະໂຫຍດໃນແງ່ທີ່ວ່າ ບາງວຽກເຮົາເຮັດໃຫ້ເຮົາເຂົ້າໃຈໄດ້ກວ້າງຂຶ້ນ ເພາະແນ່ນອນມະນຸດເຮົາເກີດມາແບບມີຊີວິດ ເວລາຊີວິດທີ່ຈຳກັດ ເຮົາບໍ່ສາມາດໄປຮຽນທຸກຢ່າງທີ່ໂລກນີ້ມີຄວາມຮູ້ຢູ່ຫັ້ນນະ ໃນເວລາເທົ່ານັ້ນໄດ້. ບາງຄົນອາດຮຽນປະລິນຍາເອກ ແຕ່ກໍໄດ້ແບບສາຂາໄຟຟ້າຢ່າງດຽວ ສາຂາແພດຢ່າງດຽວ ສາຂາໃດສາຂາໜຶ່ງກໍແບບໝົດເວລາເກືອບເຄິ່ງຊີວິດແລ້ວ. ໂດຍ ແຕ່ AI ເປັນການຫຍໍ້ຄວາມຮູ້ໃຫ້ເຮົາເຂົ້າເຖິງ ຫຼື ຮຽນຮູ້ກັບມັນໄດ້ໄວທີ່ສຸດໃນຕອນນີ້ທີ່ເຮົາມີຢູ່. ສະນັ້ນ ໃນຖານະທີ່ເປັນມະນຸດ ເຮົາເອງກໍຢາກໃຊ້ເຄື່ອງມືໂຕນີ້ໃນການຕໍ່ຍອດຄວາມຄິດຂອງເຮົາ ໄອເດຍຂອງເຮົາ ໃຫ້ມັນອອກມາເປັນຜົນງານຈິງອອກມາໄດ້ເນາະ. ເຮົາກໍຢາກປະກອບສ່ວນໂຕນັ້ນ ພຽງໂຕນີ້ມັນມາຊ່ວຍເຮົາໄດ້ແນວໃດ? ຄັນເຮົາໄປໃຊ້ໃນມຸມທີ່ແບບວ່າ ໂອເຄ ມັນເຈັນອອກມາ ຂ້ອຍເອົາໄປໃຊ້ເລີຍ ໂດຍທີ່ເຮົາກໍບໍ່ໄດ້ແບບເຈັນມາ ໃຫ້ກັບໄປກັອບ prompt ມາດ້ວຍຊ້ຳຊີ້ ໂດຍ ນັ້ນຄືຜົນງານຂອງເຮົາບໍ? ບາງຄົນອາດຈະແອບອ້າງ ຊຶ່ງມັນມີຢູ່ໃນໂລກອິນເຕີເນັດ ກໍຄືແອບອ້າງວ່າ ຂ້ອຍເປັນສິລະປິນຜູ້ເຮັດຮູບນີ້ ຮູບນີ້ ຮູບນີ້ ນັ້ນຄືເຈົ້າກຳລັງຕົວະຕົວເອງຢູ່ດີ ກໍກັບໄປຫາ intention ນັ້ນນະ ວ່າເຮົາກຳລັງໃຊ້ຜົນງານຕົວນັ້ນໃນນາມຂອງໃຜ ເຮົາປະກອບສ່ວນຫຍັງກັບຜົນງານຕົວນັ້ນ. ຄັນສົມມຸດເຈົ້າຕົວະທຸກຄົນໃນໂລກໄດ້ ແຕ່ເຈົ້າກໍຕົວະຕົວເອງບໍ່ໄດ້ວ່າເຈົ້າເປັນຄົນພຽງແຕ່ວ່າກັອບຂອງຄົນອື່ນມາ generate ຊື່ໆ prompt ເຈົ້າກໍຍັງບໍ່ໄດ້ຄິດເອງດ້ວຍຊ້ຳວ່າ prompt ຕົວນັ້ນຫັ້ນນະ ເຈົ້າຢາກສ້າງຮູບຫຍັງກັນແທ້. ມັນ random ມັນເປັນພຽງ ເຈົ້າພຽງແຕ່ກົດຄລິກ ຫຍັງພວກນີ້ ຫຼືວ່າຮ້າຍແຮງກວ່ານັ້ນ ມັນຮອດລະບົບ automation ທີ່ແບບເຈົ້າບໍ່ຕ້ອງກົດຄລິກອີ່ຫຍັງ ຈະຕັ້ງໄວ້ copy ມັນກໍຈະ run automation ຂອງມັນເອງທຸກໆມື້ ຫຼືວ່າທຸກໆ 5 ນາທີ ມີຮູບໃໝ່ຂຶ້ນມາ ມີຂໍ້ຄວາມໃໝ່ຂຶ້ນມາ ກໍໄດ້ ແຕ່ intention ເຈົ້າແມ່ນຫຍັງລະ? ນັ້ນຄືກັບໄປຖາມຕົວນັ້ນຄືນ. ໂອ້ ຖືວ່າໃໝ່ສຳລັບເຮົາເລີຍນີ້ ຕົວນີ້. ແຕ່ວ່າຄັນການທີ່ວ່າເຮົາຈະໄປກວດອີ່ຫຼີກະ ມັນກໍຄ່ອນຂ້າງທ້າທາຍຫັ້ນແຫຼະເນາະ ແບບເຮົາຊິໄປຮູ້ໄດ້ຈັ່ງໃດວ່າແບບ original idea ເຂົາເຈົ້າເອີ້ນວ່າແບບເງື່ອນໄຂແບບໃດຫຍັງຕ່າງໆ ແບບອັນໃດເປັນຂອງໃຜຫັ້ນນະ. ຂຶ້ນນຳແຕ່ລະປະເທດນຳວ່າ ໂດຍ ຕອນນັ້ນຫັ້ນ ໃນປະເທດນັ້ນໆ ເຂົາເຈົ້າມີກົດໝາຍຄົ້ນຄວ້າກັນອອກມາແບບໃດ. ຢູ່ບ້ານເຮົາກໍເລີ່ມມີບັນຍັດຄຳສັບຂຶ້ນມາ ແຕ່ບໍ່ໄດ້ລົງເລິກຂະໜາດນັ້ນ ມັນກໍຍັງໃໝ່ຢູ່. ອໍ ກໍຕ້ອງໄດ້ລົມກັນ ຕ້ອງໄດ້ຖົກຖຽງກັນໃນປະເດັນນີ້ຫຼາຍຂຶ້ນ. ແຕ່ວ່າບໍ່ແມ່ນແບບໄປ ບໍ່ຕ້ອງໃຊ້ມັນຫຼອກ ມັນກໍບໍ່ແມ່ນເນາະ. ມັນ ໃນມຸມໜຶ່ງເຮົາເປັນຜູ້ທີ່ວ່າສາມາດເອົາປະໂຫຍດຈາກມັນໄດ້ ກໍຄືແບບວ່າເຮັດຈັ່ງໃດໃຫ້ວຽກເຮົາມັນດີຂຶ້ນ ເຮັດໃດໃຫ້ເຮົາໄດ້ມີຄວາມຮູ້ທີ່ກວ້າງຂຶ້ນ ແລ້ວກໍໃຊ້ຕົວນັ້ນຊີ້ນະ. ກັບມາທີ່ intention ຄືນຄືເກົ່າ ວ່າເຮົາຢາກເຮັດຫຍັງກັບມັນ. ໂອເຄ ກໍຖືວ່າເປັນອີກອັນໜຶ່ງທີ່ວ່າເຮົາ ໂອເຄ ເປີດໂລກເຮົາຄືກັນ ໃນມຸມຂອງແບບວ່າພວກລິຂະສິດນີ້ນະ. ເພາະເຮົາຮູ້ສຶກວ່າກໍເຫັນເຂົາເຈົ້າຖົກຖຽງກັນຫຼາຍແຮງແຫຼະ ໃນເລື່ອງຂອງແບບນີ້ນະ ຕັ້ງແຕ່ AI ເຂົ້າມາ ແລ້ວກະຫຼາຍຄົນກໍບອກແລ້ວວ່າ ໂອເຄ ມັນມາ disrupt ຄົນແລ້ວ ມັນຈະມາແທນທີ່ຄົນຫຍັງຕ່າງໆ. ແຕ່ວ່າຄືຈາກມຸມຂອງອ້າຍໂຈນີ້ເນາະ ກໍເຫັນແລ້ວວ່າມັນສາມາດຍົນເວລາເຮົາໄດ້ຫຼາຍແຮງ ຈາກອົງຄວາມຮູ້ທີ່ວ່າເຮົາອາດຈະບໍ່ສາມາດໄປສຶກສາເອງໄດ້ເບິດ ແຕ່ວ່າມີ AI ມາຊ່ວຍ summary ຫຼືວ່າບາງຄັ້ງອາດຈະ inspire ໃນໄອເດຍບາງໄອເດຍທີ່ວ່າເຮົາສາມາດໄປ input ຕື່ມໄດ້. ແມ່ນ ໂດຍ ແລ້ວຄັນຊັ້ນເຮົາຂໍຖາມ ສົມມຸດວ່າໃນມຸມຂອງຄົນໄວໜຸ່ມຊະ ທີ່ວ່າເຂົາເຈົ້າສົນໃຈໃນວຽກສາຍ creative ຫຍັງຕ່າງໆນີ້ນະ ແມ່ນວຽກສາຍ creative ນີ້ແມ່ນ ຕອນນີ້ນີ້ ແຕ່ກ່ອນເນາະ ອາດຈະຍັງບໍ່ທັນເປັນທີ່ຮູ້ຈັກຫຼາຍ ຄົນອາດຈະຍັງມີຄຳຖາມຢູ່ວ່າແບບມັນຈະສາມາດແບບກຸ້ມຢູ່ກຸ້ມກິນຫຍັງຢູ່ຫວາ ແຕ່ວ່າໃນສະຖານະການປັດຈຸບັນນີ້ ມັນເປັນແນວໃດລະ ໃນສາຍວຽກ creative ອ້າຍຮູ້ສຶກວ່າມັນ ມັນທິດທາງການເຕີບໂຕຂອງມັນໃນຕອນນີ້ ແລ້ວກະໃນອະນາຄົດທີ່ວ່າມັນກຳລັງຈະເກີດຂຶ້ນ ມັນເປັນແບບໃດ? ຄັນເລີ່ມຫັນມາເປັນວຽກເປັນອາຊີບໃນ ໂດຍ Creative Economy ເນາະ ເສດຖະກິດສ້າງສັນຖືວ່າກວ້າງ ໂດຍ ແລ້ວກະມີຫຼາຍອັນທີ່ເຕີບໂຕ ແລ້ວກະຊັດເຈນຫຼາຍຂຶ້ນ ແລ້ວກະເປັນທີ່ຢູ່ແບບວ່າເປັນອາຊີບຄັກແນ່ນະ ບໍ່ວ່າຈະເປັນຕາກ້ອງ ທີມຈັດພວກນີ້ກໍຖືວ່າເປັນວຽກເປັນນັ້ນເບິດ ຫຼືວ່າຊ່າງແຕ່ງໜ້າ ກໍໃຊ້ຄວາມຄຣີເອທີບໃນການສັນສ້າງ ໂດຍ ຄິດຊຸດ ຊຸດໄປດອງນັ້ນນີ້ ມັນຢູ່ໃນ Creative Economy ໝົດເລີຍ ພຽງແຕ່ບາງເທື່ອອາດຈະບໍ່ໄດ້ຄິດໃນມຸມນັ້ນ ຂ້ອຍກໍຕັດຊຸດມາຕັ້ງແຕ່ນ້ອຍ ໂດຍ ຈັ່ງຊີ້ນະ ແມ້ກະທັ່ງເຮັດພັນແພຈັ່ງຊີ້ນະ ມັນກໍຕ້ອງໃຊ້ຄວາມຄິດສ້າງສັນ ໂດຍ ຄືກັນ ແລ້ວຫຼາຍໆອາຊີບມັນກໍເຕີບໃຫຍ່ຂຶ້ນ ເຊັ່ນ ສິນລະປິນທີ່ເຮັດເພງ ກໍມີຊ່ອງທາງທີ່ວ່າໄດ້ເງິນກັບມາເຮັດເປັນອາຊີບໄດ້ ເພາະວ່າແພລດຟອມມັນອຳນວຍຄວາມສະດວກໃນການເກັບເງິນຈາກລິຂະສິດການລົງເພງພວກນີ້ ເຂົາເຈົ້າກໍເປັນວຽກໜຶ່ງໃນ Creative Economy ຄືກັນ ຫຼືອັນທີ່ເປັນລ່າສຸດທີ່ເຮົາເຮັດວຽກເລື້ອຍໆ ກໍຊິແມ່ນ Creator ເນາະ ກໍແມ່ນ Digital Creator ກໍຄິດຄອນເທັນ ຂຽນຄອນເທັນ ຜະລິດຄອນເທັນອອກມາ ເປັນຄອນເທັນທີ່ນອກຈາກທີ່ວ່າເຮັດແລ້ວຄົນຕອບຮັບແລ້ວ ມັນກໍສາມາດໃນແງ່ຂອງພັດທະນາເປັນທຸລະກິດ ພັດທະນາໄປເປັນການ sponsorship ເນາະ ໄດ້ຈາກທຸລະກິດຕ່າງໆ ເຂົ້າມາຮ່ວມເຮັດກິດຈະກຳນຳກັນ ແລ້ວກໍໄດ້ເປັນລາຍຮັບ ມັນກໍເປັນອາຊີບໃໝ່ໆທີ່ເກີດຂຶ້ນ ແປວ່າຫຍັງ? ແປວ່າໂອກາດມັນຫຼາຍຂຶ້ນ ກວ້າງຂຶ້ນ ແລ້ວກໍເປີດໂອກາດໃຫ້ກັບຫຼາຍໆຄົນໄດ້ເຂົ້າເຖິງວຽກໃໝ່ໆຫຼາຍຂຶ້ນ ພຽງແຕ່ວ່າອາດຈະມີໂທລະສັບໜຶ່ງໜ່ວຍ ມີອິນເຕີເນັດຊີ້ ເຂົາເຈົ້າກໍສາມາດສ້າງອາຊີບໃໝ່ໆຂອງຕົວເອງໄດ້ແລ້ວ ຕົວນີ້ກໍຖືວ່າເປັນອັນໜຶ່ງທີ່ໃນແງ່ດີເນາະ ແລ້ວກະໂອກາດກໍຍັງຫຼາຍ ພຽງແຕ່ວ່າເລີ່ມພໍມີຫຼາຍ ແນ່ນອນການແຂ່ງຂັນມັນກໍເລີ່ມຮຽກຮ້ອງຕ້ອງການສະກິລ ຫຼືວ່າທັກສະທີ່ມັນເຂັ້ມຂຸ້ນຫຼາຍຂຶ້ນ ໂດຍ ຄົນທີ່ພັດທະນາຕົວເອງຕະຫຼອດ ຄົນທີ່ແບບວ່າຕໍ່ຍອດຄວາມຮູ້ຕົວເອງຕະຫຼອດ ນຳສະເໜີສິ່ງໃໝ່ໆ ຍົກລະດັບມາດຕະຖານຂອງຕົວເອງຕະຫຼອດ ຄົນນັ້ນກໍຊິໂດດເດັ່ນ ແລະກໍສາມາດເຮັດໃຫ້ມັນເປັນອາຊີບທີ່ຢ່າງໜ້ອຍກໍໝັ້ນຄົງຫຼາຍຂຶ້ນ ຫຼືວ່າກ້າເວົ້າໄດ້ຫຼາຍຂຶ້ນວ່າ ຂ້ອຍຍຶດອາຊີບນີ້ເປັນອາຊີບທີ່ລ້ຽງຕົວເອງ ລ້ຽງຄອບຄົວໄດ້ຫຼາຍຂຶ້ນ ອັນນັ້ນກໍຍັງເປັນອີກຫົນທາງທີ່ວ່າຫຼາຍໆຄົນຢາກຈະພາມັນໄປ ຊຶ່ງພວກເຮົາເອງກໍດີໃຈທີ່ສາມາດຜັນສິ່ງທີ່ເຮົາເຄີຍເຮັດຕອນມັນຍັງນ້ອຍໆຫັ້ນ ໃຫ້ມັນເປັນອາຊີບອັນໜຶ່ງ ມີທີມງານ ມີການສ້າງວຽກເຮັດງານທຳຫຼາຍໆອັນທີ່ເບສ ຫຼືວ່າມີພື້ນຖານມາຈາກຄວາມຄິດສ້າງສັນ ຫຼືວ່າສິ່ງທີ່ຢູ່ໃນຫົວຂອງເຮົາ. ໂດຍ ກໍສະແດງວ່າຄັນສະຫຼຸບງ່າຍໆ ກໍຄືແບບ ຄັນວ່າຜູ້ໃດທີ່ວ່າຢາກຈະມາເນັ້ນໜັກໃນເລື່ອງຂອງສາຍຄຣີເອທີບຫຍັງນີ້ ກໍຄືແບບບໍ່ຄ່ອຍແບບຄືບໍລິບົດສະໄໝແຕ່ກີ້ແລ້ວເນາະ ຄືສະໄໝນີ້ມີຕົວເລືອກຄ່ອນຂ້າງຫຼາຍແລ້ວ ກໍຄືແບບບໍ່ອົດແນ່ນອນແມ່ນບໍ່? ຄັນບໍ່ຢຸດພັດທະນາຕົວເອງ ຄັນບໍ່ຢຸດພັດທະນາຕົວເອງ ແມ່ນ ວົງເລັບຕົວໃຫຍ່ໆໄປເລີຍ ແມ່ນ ຄັນເຮັດແບບເກົ່າ ແລ້ວເຫັນຜົນລັບສ່ຳເກົ່າ ແປວ່າເຮົາອາດຈະຢູ່ກັບບ່ອນເກົ່າ ຍັງບໍ່ທັນໄດ້ປັບວິທີການໃໝ່ໆ. ໂອເຄ ຢ່າຢ້ານທີ່ຈະລອງ ໂອເຄ ຮູບແບບໃໝ່. ເຮົາຕ້ອງແບບຄ້າຍໆກັບຕໍ່ຍອດຕົວເອງໄປຕະຫຼອດເລີຍເນາະ ແມ່ນ ເພື່ອແບບ ໄອເດຍໃໝ່ໆ ໄອເດຍໃໝ່ໆເຂົ້າມາຕະຫຼອດ ແບບອ້າຍຈອນນີ້ເນາະ ໃນການແບບຕໍ່ຍອດຕອນນີ້ ລອງຕະຫຼອດ ລອງຕອນນີ້ ໂອເຄ ກະຫຼາຍໂປຣເຈັກແມ່ນບໍ່ ຍັງຊ້ອນໆກັນຢູ່. ແມ່ນ ມີອັນໜຶ່ງທີ່ມັກເວົ້າກັບຕົວເອງໃນໃຈ ໂດຍ ເອີ້ນວ່າເປັນ day one mentality ກໍຄື ຄືວ່າເຮົາເຮັດມື້ທຳອິດໃນຕອນທີ່ເລີ່ມຕັ້ງບໍລິສັດ ຫຼືວ່າທີມຫັ້ນນະ ມື້ທຳອິດເຮົາເຮັດຈັ່ງໃດ ເຮົາຄິດຈັ່ງໃດຢູ່ ພະຍາຍາມແບບບອກຕົວເອງ ຫຼືວ່າລົມກັບຕົວເອງສະເໝີວ່າ ຕອນນັ້ນເຮົາເຮັດເພື່ອຫຍັງ ເຮົາຢາກໃຊ້ພື້ນທີ່ເຫຼົ່ານີ້ໄປເຮັດອີ່ຫຍັງ ແລ້ວກະເຮົາຢາກຕໍ່ຍອດມັນແນວໃດ ເຮົາມີຄວາມຮູ້ສຶກຈັ່ງໃດ ເອີຍ ຕອນນັ້ນເຮັດແລ້ວມັນມ່ວນເວີຍ ເຮົາໄດ້ລຸ້ນວ່າ ເອີຍ ໄອເດຍເຮົາມັນຊິເປັນຈັ່ງໃດວະ ໂດຍ ສື່ສານແບບຊີ້ ຄອນເທັນແບບນີ້ ຫຼິ້ນໄອເດຍແນວນີ້ມັນຊິເປັນແນວໃດ ດີໄຊແບບຊີ້ມັນຊິໜ້າສົນໃຈແນວໃດ ນັ້ນຄືມື້ທຳອິດທີ່ເຮົາທົດລອງ ແລະ ມື້ນີ້ເຮົາຍັງຮູ້ສຶກແບບຊັ້ນຢູ່ບໍ່ ຊີ້ນະ ແບບຍ້ອນຖາມຕົວເອງຕະຫຼອດ ກະເຮັດໃຫ້ເຮົາຮູ້ສຶກວ່າ ແຕ່ລະມື້ມັນກະຍັງເປັນ day one ສະເໝີ. ມັນກະຊິຊ່ວຍໃຫ້ເຮົາບໍ່ lost ໄດ້ເນາະ ເພາະວ່າຫຼາຍໆຄັ້ງ ອັນນີ້ເຮົາ ອ້າຍຈອນນີ້ mention ປະເດັນນີ້ມາຄ່ອນຂ້າງໜ້າສົນໃຈ ເພາະວ່າຫັ້ນແຫຼະ ບາງເທື່ອເຮົາລືມເດ້ເນາະ ແບບເວລາທີ່ວ່າຜ່ານໄປແລ້ວ ເຮົາເຮັດວຽກໂຕນີ້ ເຮົາຢູ່ກັບມັນມາຕະຫຼອດແລ້ວ ເຮົາຊິນກັບມັນແລ້ວ ເຮົາອາດຈະອີ່ມໂຕແດ່ໃນບາງຄັ້ງ ແລ້ວເຮົາອາດຈະລືມຄວາມຮູ້ສຶກຕື່ນເຕັ້ນໃນຊ່ວງທີ່ວ່າ ເອີຍ ຕອນທີ່ຂ້ອຍເລີ່ມນະ ຂ້ອຍຕື່ນເຕັ້ນຂະໜາດໃດ ແຕ່ວ່າມາຮອດຕອນນີ້ລະພັດ ຄວາມຮູ້ສຶກນັ້ນມັນອາດຈະຫາຍຊີ້ນະ ແຕ່ວ່າອ້າຍຈອນນີ້ເອງກະໜ້າຈະ remind ຕົວເອງຕະຫຼອດຢູ່ແມ່ນບໍ່? ແບບ ຕອນນັ້ນມັນໃໝ່ເນາະ ທຸກຢ່າງໃໝ່ ແລ້ວຄືອີ່ຫຍັງກໍຄືວ່າເຮົາຕ້ອງໄດ້ຮຽນຮູ້ ເອີຍ ອັນນີ້ມັນແບບໃໝ່ເວີຍ ແມ້ກະທັ່ງ Facebook ມັນປ່ຽນ ratio ອັນ resolution ເນາະ ໂດຍ ລົງອັລບັມມັນຈະລົງແບບຊີ້ ມັນມີຮູບຍາວ ຮູບຈັດຕຸລັດນັ້ນນີ້ນະ ຕອນນັ້ນເຮົາກໍຕື່ນເຕັ້ນ ມັນໃໝ່ສຳລັບເຮົາ ແລ້ວມັນກໍປ່ຽນຕະຫຼອດ ຄັນຊິວ່າ. ໂດຍ ແມ່ນໆ. ແລ້ວຄວາມຮູ້ສຶກນັ້ນ ເຮົາຕ້ອງຈື່ຄວາມຮູ້ສຶກນັ້ນໄວ້ ເຖິງວ່າມັນຈະເປັນແບບເກົ່າ ສົມມຸດວ່າເຟສບຸກບໍ່ໄດ້ປ່ຽນຊະ ຮູບແບບການລົງໂພສຫຍັງຕ່າງໆ ແຕ່ວ່າຄວາມຮູ້ສຶກທີ່ເຮົາໄດ້ເຮັດອັນໃໝ່ ຫຼືວ່າລອງອັນໃໝ່ຫັ້ນນະ ເຮົາກໍໄປໃຊ້ກັບອັນອື່ນ ຫຼືຄວາມຮູ້ອັນອື່ນໆ ວ່າ ເອີຍ ອັນນີ້ເຮົາຍັງບໍ່ທັນຮູ້ເດ້ນີ້ ລອງໄປອ່ານເບິ່ງກ່ອນ ລອງໄປສຶກສາເບິ່ງກ່ອນ ຄວາມຮູ້ສຶກນັ້ນກໍກັບມາເລື້ອຍໆ. ໂອເຄ ເພື່ອໃຫ້ເຮົາບໍ່ຮູ້ສຶກວ່າເຮົາຢູ່ບ່ອນເກົ່າ ເພາະວ່າຄວາມຮູ້ສຶກມັນຈະກັບມາເລື້ອຍໆ ວ່າເຮົາໄດ້ discover ຫຼືວ່າຄົ້ນພົບອັນຫົວຂໍ້ໃໝ່ໆ ຫຼືວ່າແນວທາງໃໝ່ໆສະເໝີ ການດີໄຊໃໝ່ໆ ແບບນີ້ ການອອກແບບ. ກໍຄືພະຍາຍາມເຕືອນຕົວເອງຫັ້ນແຫຼະເນາະ ວ່າແບບຕອນທີ່ວ່າເຮົາເລີ່ມ ເຮົາຄິດແບບໃດແມ່ນບໍ່? ອັນນີ້ເປັນນ້ອຍໆ ແລະ ຄັນເຮົາ ປັດຈຸບັນເຮົາເບິ່ງວ່າເຮົາຮູ້ເບິດແລ້ວຊີ້ ໂດຍ ເຮົາກໍຊິບໍ່ໄດ້ຢາກຮູ້ຫຍັງໃໝ່ເນາະ. ແມ່ນ ແຕ່ຄັນເຮົາຄິດວ່າເຮົາກໍຍັງເປັນ day one ຫັ້ນນະ ເຮົາກໍຍັງເປັນເດັກນ້ອຍຄົນນັ້ນຫັ້ນນະ ເຮົາກໍຍັງຊິຢາກຮູ້ອັນອື່ນໆ ຫຼືວ່າຕໍ່ຍອດອັນອື່ນໆໄດ້ຈົນແບບຕະຫຼອດຊີວິດ ຄັນຊິ. ວ້າວ ໂອເຄ ແລ້ວບັດນີ້ຄັນສົມມຸດວ່າຄົນທີ່ວ່າເຂົາເຈົ້າແບບມີ inspire ແລ້ວເນາະ ແບບຄ້າຍໆກັບວ່າ ໂອເຄ ຟັງເລື່ອງແບບ creative ມາແລ້ວ ຂ້ອຍຮູ້ສຶກວ່າຂ້ອຍແບບມີແຮງບັນດານໃຈ ຂ້ອຍຢາກຈະໄປຕໍ່ຍອດ ຂ້ອຍຢາກຈະໄປສຶກສາເລື່ອງນີ້ຕື່ມເວີຍ. ຄຳແນະນຳອັນໜຶ່ງທີ່ວ່າອ້າຍຈອນນີ້ຢາກຈະແນະນຳເຂົາເຈົ້າຫັ້ນແມ່ນຫຍັງຫັ້ນ ແບບທີ່ວ່າເຂົາເຈົ້າສາມາດໄປຝຶກໃຊ້ໄດ້ເລີຍໃນມື້ນີ້ມື້ອື່ນ? ໂອເຄ ຄັນຢາກຝາກເລີຍນີ້ແມ່ນຝຶກທີ່ຈະມີທັກສະອັນໜຶ່ງທີ່ຢາກໃຫ້ຝຶກ ກໍຄືວ່າທັກສະໃນການຮຽນ. ຮຽນ. ແມ່ນ ທັກສະ ເອີ້ນວ່າທັກສະອັນນ່າ ຮູ້ວ່າຈະຮຽນແບບໃດ. ຮູ້ວ່າ ອໍ ວິທີການຮຽນ know how to learn ແມ່ນ know how to learn ຄືແບບ ເພາະມັນຈະເຮັດໃຫ້ເຮົາບໍ່ຢຸດຢູ່ກັບທີ່ເລີຍ ຄັນເຮົາຮູ້ວ່າເຮົາຈະຮຽນແບບໃດ. ເພາະທຸກມື້ນີ້ຄວາມຮູ້ມັນຢູ່ພຽງແຕ່ໜ້າຈໍລະ ຢູ່ໃນນິ້ວລະ ຢູ່ໃນ AI ຄວາມຮູ້ແບບລະດັບປະລິນຍາເອກເລີຍຊ້ຳຊີ້ນະ ແມ່ນບົດວິໄຈ ເຈົ້າຢາກໃຫ້ເຈົ້າໄດ້ບົດວິໄຈຫຍັງ ສະຫຼຸບມາໂລດ ເຈົ້າໄດ້ສາມາດ 2-3 ວິນາທີ ແຕ່ວ່າເຮົາຊິຮຽນຈາກມັນຈັ່ງໃດ? How to learn ຈາກມັນ ກໍຄືສະກິວທີ່ວ່າເຮົາຕ້ອງມີແບບວ່າ ມື້ນີ້ເຮົາຊິຮຽນອັນນີ້ນີ້ນະ ແນວໃດດີ? ແທນທີ່ເວລາຈາກທີ່ແບບເຮົາອາດຈະເລື່ອນຫຼິ້ນມືຖືຊື່ໆ ແທນດ້ວຍການ ມື້ນີ້ 5 ນາທີ ຮຽນເລື່ອງໃໝ່ໜຶ່ງຢ່າງ ຫຼືວ່າຄຳສັບໃໝ່ໜຶ່ງຄຳສັບ. ອັນນີ້ແມ່ນ how know ຫຼືອັນນ່າ ສະກິວກໍຄື know how to learn ຫັ້ນແຫຼະ. Know how to learn. ເອົາຕົວນີ້ກ່ອນ ແລ້ວທີ່ເຫຼືອມັນຈະມາເອງ. ໂດຍ ແບບເຮົາຮູ້ແລ້ວວ່າເຮົາຊິຮຽນແນວໃດ. ສ່ວນຫົວຂໍ້ນັ້ນນີ້ ບໍ່ວ່າຈະເປັນທັກສະ ສະກິວ soft skill hard skill ຊິໄປເຮັດກຣາຟິກ ຊິໄປເຮັດອີ່ຫຍັງກໍຕາມ ດີໄຊນັ້ນນີ້ ຄັນເຈົ້າຮູ້ວ່າເຈົ້າຊິຮຽນຈັ່ງໃດຫັ້ນນະ ເຈົ້າສາມາດເອົາຕົວລອດໄດ້ທຸກຊ່ອງທາງເລີຍ. ອາດຈະເລີ່ມຈາກຈຸດນັ້ນກ່ອນ ທີ່ຮູ້ສຶກວ່າຫຼາຍໆຄົນທີ່ຈົບແບບຈົບມະຫາໄລແລ້ວ ກໍຄືອາດຈະລືມບົດບາດຕົວເອງວ່າເຮົາບໍ່ຈຳເປັນຕ້ອງຢຸດການຮຽນ ຍ້ອນວ່າເຮົາຢຸດຈາກມະຫາໄລ ຫຼືຈົບໄປແລ້ວຊີ້. ການຮຽນມັນຢູ່ກັບມະນຸດ ມັນຢູ່ກັບສັນຊາດຕະຍານຂອງເຮົາຢູ່ແລ້ວ. ຄັນເຮົາຢຸດຮຽນ ກໍແປວ່າເຮົາບໍ່ໄດ້ມີຫຍັງໃໝ່ໃນຫົວເຮົາເລີຍ. ໂດຍ ເຮົາຈະຄ່ອຍໆແກ່ເຖົ້າໄປ ແລ້ວກະຄວາມຮູ້ເຮົາຈົບຢູ່ທີ່ມະຫາໄລ. ຄັນວ່າເຮົາບອກວ່າ ເອີຍ ການຮຽນຮູ້ມັນກະເປັນຂອງເຮົາ ສະກິວການຮຽນ how to learn ມັນຢູ່ກັບເຮົາ ບໍ່ມີໃຜເອົາຈາກເຮົາໄປໄດ້. ເຮົາກະຮຽນຮູ້ເລື່ອງໃໝ່ໆໄປໄດ້ສະເໝີ. ບາງເທື່ອອ້າຍກະຮຽນວິທີປູກຜັກບົວຊີ້ນະ. ຜັກບົວມັນກະ ເຮົາກະ ໂດຍ ແມ່ນຊື້ກິນກະໄດ້ ຫຼືວ່າເຮົາໄປ ມັນກະຢູ່ໃນເມນູທີ່ເຮົາກິນອາຫານຊ່ວຍ. ໂດຍ ແຕ່ເຮົາຢາກຮຽນ ບາງເທື່ອເຮົາຢາກລອງປູກເບິ່ງ ມັນກະເປັນຮັອບບີ້ອັນໜຶ່ງຂອງເຮົາໄດ້ ຫຼື ໂດຍ ອາດຈະຕໍ່ຍອດໄປເປັນສວນຄົວຂະໜາດນ້ອຍຂອງເຮືອນເຮົາໄດ້. ໂດຍ ຫຼືອີ່ຫຍັງກໍຕາມທີ່ມັນເລັກໆນ້ອຍໆ ທີ່ເຈົ້າແບບບໍ່ຕ້ອງໄປມີອັນກຳແພງກັບເຮົາຫັ້ນ ວ່າ ເອີຍ ອັນນີ້ມັນຕ້ອງໄດ້ຮຽນວ່າ ມັນຢູ່ໃນປາຍນິ້ວຂອງເຈົ້າແລ້ວຕອນນີ້ ຂຶ້ນນຳເຮົາຊິ manage ເວລາ ຫຼື learning how to learn ແນວໃດ ເທົ່ານັ້ນຊື່ ໆ. ໂດຍ learning how to learn ນີ້ແມ່ນ ຄັນວ່າໃຫ້ເຮົາແປແບບເຂົ້າໃຈງ່າຍໆ ກໍຄືວິທີການຮຽນທີ່ມັນເໝາະກັບເຮົາທີ່ສຸດຫັ້ນແມ່ນບໍ່? ແມ່ນ. ໂອເຄ ບາງຄົນມັກອ່ານເນາະ ບາງຄົນມັກຟັງ. ໂດຍ ບາງຄົນມັກເບິ່ງເປັນຄົນມາອະທິບາຍ ຫຼືຄືຟັງອັນເຮົາລົມກັນຈັ່ງຊີ້ ໂດຍ ກໍໄດ້ເປັນການຮຽນຮູ້ອີກແບບໜຶ່ງຄືກັນ. ຫຼືບາງຄົນມັກໄປຖາມເອົາຈັບກັບຄົນເລີຍ ເວລາເຈີຄົນ ເຈີ ໂດຍ ຄົນໃໝ່ໆ ລົມນຳເຂົາເຈົ້າເລີຍ ເອີຍ ເຈົ້າເຮັດອັນນີ້ຈັ່ງໃດວະ? ບໍ່ຈຳເປັນຕ້ອງວ່າຕ້ອງແມ່ນຜູ້ໃຫຍ່ກວ່າເຮົາ ຫຼືຜູ້ອາວຸໂສ ເອົາຜູ້ນ້ອຍກວ່າເຮົາກໍໄດ້. ບາງຄົນກໍຄືຄົນລຸ້ນໃໝ່ໆ ເຈເນີເຣຊັນໃໝ່ໆ Gen Z ສົມມຸດເນາະ ໂດຍ ເຂົາເຈົ້າເກັ່ງຕັດຕໍ່ CapCut ເຂົາເຈົ້າເກັ່ງ Canva ເຂົາເຈົ້າເກັ່ງສະກິວໃໝ່ໆ ອ້າຍໃຊ້ບໍ່ເປັນ Canva ອ້າຍຕ້ອງໄປຖາມເຂົາເຈົ້າວ່າ ອັນຟີເຈີຕົວນີ້ມັນຢູ່ໃສວະ? ຂ້ອຍຢາກຂະຫຍາຍຟອນຕົວນີ້ໃນ Canva ເຮັດຈັ່ງໃດ? ເຮົາກໍໄປຖາມໄດ້ຊີ້ນະ. ໂດຍ ແມ້ກະທັ່ງແບບໄອເດຍການຄິດຄອນເທັນແບບແປກໆໃໝ່ໆຂອງຄົນລຸ້ນໃໝ່ໆຊີ້ນະ ໂດຍ ເຮົາກໍໄປຖາມເຂົາເຈົ້າໄດ້ວ່າ ອັນນີ້ມັນມາແຕ່ໃສວະ? ມຸກຕົວນີ້ມັນໜ້າສົນໃຈເວີຍ. ມັນມ່ວນດີຊີ້ນະ. ໂດຍ ແມ່ນ ເຮົາກໍສາມາດຖາມໄດ້ ເຮົາບໍ່ມີຂອບເຂດວ່າເຮົາຕ້ອງຖາມຕັ້ງແຕ່ຜູ້ໃຫຍ່ວ່າ ບາງເທື່ອຄົນລຸ້ນໃໝ່ເກັ່ງກວ່າເຮົາໃນບາງເລື່ອງ ເຮົາກໍຮຽນຮູ້ນຳເຂົາເຈົ້າໄດ້ ແລກກັນ ອັນໃດທີ່ເຂົາເຈົ້າບໍ່ທັນຮູ້ເທື່ອ ເຮົາກໍສາມາດແຊນຳກັນໄດ້ ມັນກໍກາຍເປັນແວດລ້ອມທີ່ດີ ບໍ່ແມ່ນວ່ານະ. ໂອເຄ ກໍຄືເຮົາຮູ້ສຶກວ່າມັນເປັນວິທີການທີ່ວ່າເຮົາສະສົມດອດຂອງເຮົາໄປນຳແຫຼະເນາະ. ແມ່ນ. ໃນການທີ່ວ່າ ໂອເຄ ເຮົາມີວິທີຮຽນທີ່ເໝາະກັບເຮົາແລ້ວ ລະບາງຄົນເນາະ ໂດຍສະເພາະນັກຮຽນ ຫຼືວ່າໄວລຸ້ນທີ່ວ່າຍັງແບບຫາກະຈົບໃໝ່ຊີ້ນະ ລະກັງວົນວ່າ ເອົ້າ ຂ້ອຍຊິໄປເອົາດອດມາແຕ່ໃສ ປະສົບການຂ້ອຍຍັງໜ້ອຍ. ອັນນີ້ວິທີ how to learn ຂອງອ້າຍຈອນນີກໍສາມາດເຮັດໃຫ້ເຮົາແບບສະສົມດອດໄປເທື່ອໜ້ອຍ ເທື່ອໜ້ອຍ ອາດຈະເປັນດອດແບບນ້ອຍໆ ຫຼືວ່າອາດຈະເປັນດອດສຳຄັນທີ່ວ່າອາດຈະປ່ຽນແປງແບບໃນອາຊີບຂອງເຮົາໄປເລີຍກໍໄດ້ເນາະ. ໂດຍ ຖືວ່າເປັນອິນໄຊທີ່ວ່າເຮົາຮູ້ສຶກວ່າຄ່ອນຂ້າງກວ້າງເລີຍເນາະ ເວົ້າໃນເລື່ອງຂອງອັນ creativity ຫຼືວ່າຄວາມຄິດສ້າງສັນເນາະ ເພາະວ່າເຮົາເອງກະເວົ້າເຖິງໃນເລື່ອງຂອງຄວາມຄິດສ້າງສັນ ເຮົານຶກເຖິງແຕ່ອາດ ແຕ່ບໍ່ຮູ້ມາກ່ອນວ່າແບບມັນສາມາດແບບວ່າປິ່ນອ້ອມໂຕເຮົາ ແລ້ວກະມັນຢູ່ໃກ້ໂຕເຮົາຂະໜາດນີ້.